ຂັນຫ້ານີ້ກໍຈະເຮັດໃຫ້ເຮົານັ້ນເປັນຄົນດີ. ຖ້າວ່າຜົວເມຍດີ ບ້ານນັ້ນຊິເປັນບ້ານທີ່ອົບອຸ່ນບໍ່? ລູກເຕົ້າກໍຈະບໍ່ເປັນລູກທີ່ຂາດຄວາມອົບອຸ່ນ. ທຸກມື້ນີ້ເດັກນ້ອຍຂາດຄວາມອົບອຸ່ນຍ້ອນຫຍັງ? ຫຼັກໆແລ້ວມາຈາກພໍ່ແມ່. ພໍ່ແມ່ບໍ່ເຂົ້າໃຈກັນ ຜິດຖຽງກັນ ຢູ່ນຳກັນ ມີບັນຫາແລ້ວກໍເລີກລາກັນ ປະກັນໄປ. ສຸດທ້າຍເດັກນ້ອຍກໍເປັນເດັກນ້ອຍທີ່ແບບຂາດຄວາມອົບອຸ່ນ ເປັນເດັກກຳພ້າ. ສະນັ້ນ ຖ້າເຮົາຢາກໃຫ້ຄອບຄົວເຮົາເປັນຄອບຄົວທີ່ດີ ເປັນບ້ານເມືອງທີ່ດີ ເປັນສັງຄົມທີ່ດີ ຕ້ອງມາເລີ່ມຈາກໂຕເຮົາ. ຄຸນນະສຳພັນຫ້າ ກໍຈະເອີ້ນວ່າຫົວຂໍ້ເນາະ ຄຸນນະສຳພັນຫ້າເນາະ. ຫົວຂໍ້ນີ້ກໍຈະໃຫ້ເຮົານັ້ນໄດ້ສຶກສາ ແລະ ປະຕິບັດເປັນຄົນດີ. ຖ້າວ່າເມືອງປ່າກ້ວຍເປັນຄົນດີເບິດ ຈະມີຄົນຂີ້ລັກບໍ່? ຈະມີເດັກນ້ອຍຂີ້ຢາບໍ່? ຖ້າວ່າເຮົາເປັນຄົນດີທັງເບິດ ບ້ານເມືອງນີ້ບໍ່ຈຳເປັນຕ້ອງໃສ່ກະແຈ ບໍ່ຈຳເປັນຕ້ອງເກັບເຄື່ອງຂອງດີໆ ກໍຈະບໍ່ມີໃຜລັກ ເພາະວ່າທຸກຄົນເປັນຄົນດີຢູ່ແລ້ວ ແມ່ນບໍ່ແມ່ນ? ສະນັ້ນແລ້ວເຮົາສາມາດເຮັດໄດ້ ອາວຸໂສທຸກທ່ານເນາະ. ແລະ ຫົວຂໍ້ນີ້ກໍຈະມີ ເອີ້ນວ່າອາຈານຈິດນະພາເນາະ ເປັນໄວລຸ້ນນີ້ແຫຼະ ອາວຸໂສທຸກທ່ານ ເປັນໄວລຸ້ນ ມີໂອກາດໄດ້ສຶກສາທຳມະ ໄດ້ສຶກສາທຳມະ ເຫັນວ່າທຳມະທີ່ນີ້ນະດີ ສາມາດປ່ຽນແປງຊະຕາຊີວິດໄດ້ ສາມາດເຮັດໃຫ້ຄອບຄົວກົມກຽວກັນໄດ້. ເພິ່ນກໍເລີຍວ່າ ໂອ້ ທຳມະນີ້ດີເນາະ ກໍເລີຍສຶກສາທຳມະຕັ້ງແຕ່ຕອນຢູ່ມະຫາໄລ ຮຽນໜັງສືຢູ່ມະຫາໄລ ສຶກສາທຳມະຄວບຄູ່ກັບການຮຽນໜັງສື. ປົກກະຕິເດັກນ້ອຍໄວລຸ້ນປັດຈຸບັນນີ້ເປັນຈັ່ງໃດ? ໄປເທັກໄປບາ ແມ່ນບໍ່ແມ່ນ? ກິນເຫຼົ້າເມົາຢາ ເປັນສາຍປາຕີ້ ແມ່ນບໍ່ແມ່ນ? ເວົ້າຖືກບໍ່? ແຕ່ວ່າອາຈານຈິນນະພານີ້ເພິ່ນສຶກສາທຳມະ ກໍເລີຍເຂົ້າໃຈວ່າ ໂອ້ ສິ່ງເຫຼົ່ານັ້ນມັນບໍ່ໄດ້ແມ່ນເປັນສິ່ງທີ່ດີວ່າຊັ້ນຊະ ມັນເປັນແຄ່ກະແສສັງຄົມໂລກ ເປັນ ກໍເອີ້ນວ່າເປັນກະແສສັງຄົມທີ່ຈະດຶງເຮົາຕົກຕ່ຳ. ເພິ່ນເຂົ້າໃຈທຳມະ ເພິ່ນກໍເລີຍສຶກສາທຳມະ ແລະ ທີ່ສຳຄັນເພິ່ນນະ ເຫັນວ່າຫົວຂໍ້ນີ້ມັນສາມາດປ່ຽນແປງໃຫ້ເພິ່ນເປັນຄົນທີ່ດີ ເຮັດໃຫ້ເພິ່ນ ຄອບຄົວເພິ່ນດີໄດ້ ເພິ່ນກໍເລີຍວ່າຢາກເອົາມາຮ່ວມສຶກສາ ແລະ ເພິ່ນນີ້ບໍ່ທຳມະດາ ອາວຸໂສທ່ານ ສຶກສາທຳມະແລ້ວເຂົ້າໃຈທຳມະດີ ຕິດຕາມອາວຸໂສອາຈານໄປທຸກທີ່ທຸກຫົນທຸກແຫ່ງ ແບກຮັບງານທຳ ບໍ່ເຄີຍຈົ່ມ ບໍ່ເຄີຍເມື່ອຍ ບໍ່ເຄີຍວ່າ ມີແຕ່ນ້ອມຮັບຢ່າງດຽວ. ບໍ່ວ່າອາຍຸຊິນ້ອຍສ່ຳໃດ ແຕ່ວ່າຄວາມຮັບຜິດຊອບຂອງເພິ່ນສູງເນາະ ເພິ່ນຈຶ່ງມີຄຸນນະທຳໃນການຂຶ້ນມາບັນຍາຍທຳມະ ຫຼືວ່າມາຮ່ວມສຶກສາ ບໍ່ໄດ້ມາສອນເດີ້ ແຄ່ເອົາທຳມະດີໆຈາກພະພຸດທະເຈົ້າ ຈາກສິ່ງສັກສິດທີ່ເພິ່ນຖິ້ມໄວ້ໃຫ້ແລ້ວເອົາມາ ກໍຈະເອີ້ນວ່າມາຮ່ວມສຶກສາຊຶ່ງກັນແລະກັນ ດີບໍ່ດີ? ກໍເຊັ່ນເກົ່ານັ້ນແຫຼະ ຜູ້ນ້ອຍກໍຈະຮຽນເຊີນອາຈານຈິນນະພາຂຶ້ນມາ ເພິ່ນຈະໂຄ້ງຄຳນັບສິ່ງສັກສິດສາມຄຳນັບ ຫັນໜ້າມາກໍພ້ອມກັນທັກທາຍວ່າ ສະບາຍດີອາຈານຈິນນະພາ ໄດ້ບໍ່? ແລ້ວເມື່ອເພິ່ນບອກເຮົານັ່ງລົງ ບໍ່ຟ້າວນັ່ງລົງ ບອກວ່າຂອບໃຈອາຈານຈິນນະພາ ຈຶ່ງນັ່ງລົງເນາະ. ໂອເຄ ຮຽນເຊີນອາວຸໂສທ່ານຢືນຂຶ້ນ. ຮຽນເຊີນອາຈານຈິດນະພາ. ອາຈານຈິນນະພານີ້ກໍ ໂອ້ຍ ບໍ່ທຳມະດາ ສຶກສາທຳມະ ເຂົ້າໃຈທຳມະ ເຫັນທຳມະດີ ສົ່ງເສີມແມ່ ສົ່ງເສີມນ້ອງ ມາເຂົ້າຊັ້ນຮຽນ ມາຟັງທຳ ມາກິນເຈນຳກັນ ເປັນຄອບຄົວທີ່ ກໍເອີ້ນວ່າກົມກຽວເນາະ. ລູກກໍກະຕັນຍູ ແມ່ກໍເປັນຜູ້ທີ່ວ່າມີເມດຕາຕໍ່ລູກເນາະ. ອັນນີ້ເປັນແບບຢ່າງທີ່ດີຂອງຜູ້ປະຕິບັດບຳເພັນ. ພ້ອມກັນທັກທາຍ ສະບາຍດີອາຈານຈິດນະພາ. ສະບາຍດີຄົນບຸນທຸກທ່ານ ຮຽນເຊີນທຸກທ່ານນັ່ງລົງໄດ້. ຂອບໃຈອາຈານຈິດນະພາ. ໂອເຄ ຮຽນເຊີນນັ່ງລົງ. ເອົາລະ ສຳລັບໃນມື້ນີ້ກໍດ້ວຍສຳນຶກໃນພະມະຫາກະລຸນາຂອງຟ້າເບື້ອງບຸນ ພະຄຸນພະບັນພະຈານ ດ້ວຍບາລະມີທຳຂອງທ່ານທຳມາທິການ ທ່ານຮອງທຳມາທິການ ແລະ ມີອາຈານຫຼາຍໆທ່ານທີ່ວ່າຄອຍບົ່ມເພາະສັ່ງສອນຜູ້ນ້ອຍ ຕັ້ງແຕ່ຕອນທີ່ເປັນນັກຮຽນຢູ່ ນັກຮຽນປີໜຶ່ງ ຕອນນັ້ນກໍຄືຕັ້ງແຕ່ຕອນອາຍຸ 18 ປີ ໄດ້ເລີ່ມເຂົ້າມາສຶກສາທຳມະ ຮຽນໜັງສືໄປນຳ ນຳເອົາທຳມະໄປປະຕິບັດໃຊ້ໃນຊີວິດປະຈຳວັນ ຈຶ່ງຮູ້ວ່າ ເອ ທີ່ຈິງແລ້ວ ຖ້າໄວລຸ້ນຂອງເຮົາ ຫຼືແມ້ກະທັ່ງໃຜກໍແລ້ວແຕ່ ຖ້າໃຜທີ່ໄດ້ສຶກສາທຳມະ ເພາະເຮົາທຸກຄົນເປັນຄົນພຸດຢູ່ແລ້ວ ແມ່ນບໍ່ແມ່ນ? ຜູ້ໃດຖືສາສະໜາພຸດໃນຍົກມືຂຶ້ນ ຄືກັນກັບຜູ້ນ້ອຍບໍ່? ທັງໝົດເລີຍແມ່ນບໍ່ແມ່ນ? ເພາະສະນັ້ນແລ້ວ ນອກຈາກທີ່ເຮົາຈະນັບຖືສາສະໜາພຸດແລ້ວ ບໍ່ແມ່ນແຕ່ຖືໄວ້ຢ່າງດຽວ. ບາງຄົນເກີດມາພໍ່ແມ່ພາຖືກໍຖືໄວ້ຊື່ໆ ບໍ່ຮູ້ຊ້ຳວ່າພຸດແມ່ນຫຍັງ ບໍ່ຮູ້ຊ້ຳວ່າພະພຸດທະເຈົ້າເພິ່ນສອນດີປານໃດ ແມ່ນບໍ່ແມ່ນ? ຄັນບໍ່ໄດ້ໄປຟັງທຳຢູ່ວັດຢູ່ວາ ແລ້ວເລີຍ ໄວລຸ້ນແຮ່ງຫ່າງໄກ ແມ່ນບໍ່ແມ່ນ? ເພາະສະນັ້ນແລ້ວ ຈຶ່ງມີອາຈານຫຼາຍໆທ່ານທີ່ເພິ່ນນຳເອົາທຳມະຂອງທີ່ພະພຸດທະເຈົ້າສອນນີ້ແຫຼະ ມາເວົ້າໃຫ້ກັບຜູ້ນ້ອຍໄດ້ຟັງ. ອູ້ ຕັ້ງແຕ່ມື້ນັ້ນທີ່ໄດ້ຟັງ ຮູ້ສຶກວ່າ ຖ້າເຮົາເປັນລູກກະຕັນຍູ ຖ້າເຮົາເປັນຄົນດີ, ຜູ້ນ້ອຍເຊື່ອວ່າຈະສາມາດພາປະເທດຊາດເຮົາຈະເລີນຮຸ່ງເຮືອງໄດ້. ເພາະຜູ້ນ້ອຍກໍເປັນຄົນໜຶ່ງທີ່ຮັກປະເທດລາວ, ຮັກຊາດລາວ, ບໍ່ຢາກໃຫ້ປະເທດຊາດມີຄວາມວຸ່ນວາຍຈາກພວກຂີ້ເຫຼົ້າເມົາຢາຕີກັນ. ຜູ້ນ້ອຍບໍ່ມັກແບບນັ້ນ. ຜູ້ນ້ອຍຢາກເປັນຄົນໜຶ່ງທີ່ເປັນຄົນດີ, ເລີ່ມຕົ້ນຈາກໂຕເຮົາ, ຊວນໝູ່ເປັນຄົນດີ, ຊວນນ້ອງໆເປັນຄົນດີນຳກັນ, ເປັນລູກກະຕັນຍູນຳກັນ. ພໍ່ແມ່ກໍດີໃຈ. ເວລາທີ່ພໍ່ແມ່ໃຫ້ລູກໃຫ້ເຕົ້າມາຢູ່ກັບເຮົາ, ມາຮຽນນຳເຮົາ, ອຸ້ຍ, ລູກກາຍເປັນຄົນລະຄົນເລີຍ. ກາຍເປັນຄົນດີຂຶ້ນ ຈາກຕິດເຫຼົ້າ ຕິດຢາ ຄ້າຢາພຸ້ນໃດ໋ ບາງຄົນນະ. ແຕ່ວ່າເມື່ອໄດ້ມີໂອກາດມາສຶກສາທຳມະ, ນຳເອົາຄຳສອນຂອງພະພຸດທະເຈົ້າມາປັບໃຊ້ໃນຊີວິດ, ຮຽນໜັງສືໄປນຳ, ສຶກສາທຳມະໄປນຳ, ຈຶ່ງສາມາດປ່ຽນແປງຊະຕາຊີວິດ. ກັບໄປປຶບ, ພໍ່ແມ່ຕົກໃຈ, ເອົ້າ, ລູກຂ້ອຍຄືເປັນຄົນລະຄົນ, ລູກຂ້ອຍຄືໄດ້ລູກຄົນໃໝ່ກັບໄປເລີຍ, ຈາກທີ່ເກີດມາບໍ່ເຄີຍກາບຕີນພໍ່ຕີນແມ່, ມີແຕ່ດ່າພໍ່ດ່າແມ່, ຮ້າຍພໍ່ຮ້າຍແມ່, ຢາກໄດ້ຫຍັງຂັດເອົາ, ຂໍເງິນເອົາ, ບໍ່ໄດ້ນີ້ ບໍ່ພໍໃຈນີ້ ປິດປະຕູດັງໆໃສ່. ແມ່ນບໍ່? ເດັກນ້ອຍສະໄໝນີ້ເປັນແບບນັ້ນບໍ່? ຖືບຕີນຕຶ້ມໆໆ ແມ່ຕູ້ບໍ່ຊື້ໂທລະສັບໃຫ້ ແມ່ນບໍ່ແມ່? ອີ່ແມ່ກໍບໍ່ມີເງິນ ເຮັດຈັ່ງໃດຊະລູກ? ແຕ່ເຂົາກໍບໍ່ໄດ້ຟັງເດ້ ເພາະບໍ່ໄດ້ມີຄົນສອນ. ທຳມະນີ້ແຫຼະ ຈຶ່ງສອນໃຫ້ເຂົາເປັນຄົນດີ, ເປັນລູກກະຕັນຍູ. ກັບບ້ານໄປ ພໍ່ແມ່ໄດ້ລູກເປັນຄົນລະຄົນເລີຍ. ອຸ້ຍ ກັບບ້ານໄປ ພໍ່ແມ່ຕົກໃຈ ນ້ຳຕາໄຫຼເລີຍ. ກັບໄປພາກັນໄປກາບຕີນພໍ່ຕີນແມ່. ລູກຂອບໃຈເດີ້, ລູກຂໍໂທດເດີ້, ອະໂຫສິກຳໃຫ້ລູກແດ່ເດີ້. ລູກເຮັດຜິດພາດໄປແລ້ວ, ຕໍ່ຈາກນີ້ລູກຈະເປັນຄົນດີ ແລະ ຕັ້ງໃຈຮຽນ. ແບບນີ້ດີບໍ່? ແນ່ ຜູ້ນ້ອຍຈຶ່ງຮູ້ສຶກວ່າ ເອີຍ ມັນດີນະ. ຖ້າເຮົາເປັນຄົນທົ່ວໄປທີ່ບໍ່ໄດ້ສຶກສາທຳມະ ຈະເປັນຈັ່ງໃດຮູ້ບໍ່? ເປັນລູກອະກະຕັນຍູ, ກິນເຫຼົ້າເມົາຢາ, ທ່ຽວປາຕີ້ເບິດມື້ເບິດຄືນ, ມີເງິນມີຄຳບໍ່ເຄີຍສົ່ງໃຫ້ພໍ່ໃຫ້ແມ່. ຜູ້ນ້ອຍວ່າແບບນັ້ນບໍ່ໂອເຄ, ປະເທດຊາດບ້ານເມືອງກໍບໍ່ສະຫງົບສຸກ, ແມ່ນບໍ່ແມ່ນ? ເພາະສະນັ້ນແລ້ວ ຕັ້ງແຕ່ມື້ນັ້ນເປັນຕົ້ນມາ ຜູ້ນ້ອຍຈຶ່ງຄ່ອຍໆເຂົ້າມາສຶກສາທຳມະ, ສຶກສາທຳມະ, ໄປວັດໄປວາ, ຟັງເທດຟັງທຳ. ຜູ້ນ້ອຍນີ້ເປັນເດັກວັດຕັ້ງແຕ່ຍັງນ້ອຍໃດ໋. ໂຮງຮຽນກັບວັດນີ້ນະ ຢູ່ກົງກັນຂ້າມກັນ. ຢູ່ໂຮງຮຽນເນີ້ຍຈະມີວິຊາສອນເລື່ອງພຸດທະສາສະໜາ, ຈະເອົາຄູບາມາສອນຢູ່ໂຮງຮຽນເລີຍ. ສອນສວດມົນ, ສອນໄຫວ້ພະ, ສອນໃຫ້ເປັນຄົນດີ, ເວົ້າຫົວຂໍ້ກະຕັນຍູ, ປູກຝັງຕັ້ງແຕ່ຍັງນ້ອຍໆ. ຜູ້ນ້ອຍຈຶ່ງຮູ້ວ່າ ທີ່ຈິງແລ້ວເນີ້ຍ ສາສະໜາພຸດເຮົານີ້ລ້ຳຄ່າເດ້ທຸກທ່ານ. ທຸກສາສະໜາດີເບິດ, ແຕ່ເຮົາມີບຸນສຳພັນກັບສາສະໜາພຸດ, ຈຶ່ງໄດ້ເກີດມາຖືສາສະໜາພຸດທີ່ພໍ່ແມ່ນຳພາມາ. ຈຶ່ງຮູ້ວ່າແທ້ຈິງແລ້ວ ຄວາມໃນຫຼາຍໆຢ່າງທີ່ພະພຸດທະເຈົ້າໄດ້ຕັດໄວ້ ໂດຍສະເພາະຄວາມກະຕັນຍູ, ມື້ນີ້ເຮົາຈະໄດ້ຟັງນຳກັນ, ດີບໍ່ດີ? ໃຜທີ່ມື້ນີ້ພາລູກພາເຕົ້າມາ ຖືວ່າໂຊກດີ. ເພາະວ່າຫຍັງ? ດຽວຈະເວົ້າເລື່ອງກະຕັນຍູໃຫ້ຟັງ, ເພື່ອກັບໄປລູກຫຼານເຮົາຈະໄດ້ເປັນຄົນດີຂຶ້ນ. ດີບໍ່ດີ? ຍິ້ມແລ້ວເນາະ ແມ່ໆຫຼາຍຄົນ. ສອນຊ່ວຍແມ່ເດີ້ລູກ, ແມ່ບອກມັນບໍ່ໄດ້. ດຽວຈັດໃຫ້ ອາວຸໂສທຸກທ່ານເນາະ. ເອົາລະ ໃນມື້ນີ້ດຽວເຮົາຈະມາຟັງໃນຫົວຂໍ້ທີ່ວ່າ ຄຸນນະສຳພັນຫ້າ. ຄຳວ່າຄຸນນະສຳພັນຫ້ານີ້ໝາຍເຖິງ ຄຸນນະສຳພັນໝາຍເຖິງຄວາມສຳພັນທີ່ດີຕໍ່ກັນ. ເຮົາເປັນລູກ ເຮົາກໍຕ້ອງເປັນລູກກະຕັນຍູ, ຢູ່ນຳກັນຄອບຄົວຈຶ່ງມີຄວາມສຸກ. ເຮົາຈະມາເບິ່ງນຳກັນວ່າມີຫຍັງແດ່ ແລະ ທີ່ສຳຄັນເຮົາຈະໄດ້ຮູ້ວ່າເປັນຫຍັງເຮົາຈຶ່ງໄດ້ສຶກສາຄຸນນະສຳພັນຫ້າ. ເພາະວ່າເປົ້າໝາຍສູງສຸດຂອງເຮົາໃນການສຶກສາທຳມະຄືຮູບນີ້. ທຸກທ່ານລອງເບິ່ງນຳກັນ. ເປັນຮູບທີ່ຜູ້ນ້ອຍມັກທີ່ສຸດເລີຍ. ທຸກທ່ານເຫັນບໍ່ ຕົງກາງເປັນທຸງຊາດປະເທດຫຍັງ? ປະເທດລາວ. ແລ້ວມີແສງລັດສະໝີອອກ, ໝາຍເຖິງແຜ່ນດິນທຳ, ແຜ່ນດິນທອງ. ເຄີຍໄດ້ຟັງບໍ່ຄຳນີ້? ແຕ່ເຮົາບໍ່ຮູ້ແມ່ນບໍ່ວ່າມັນຈະເປັນໄປໄດ້ຈັ່ງໃດ? ຈາກຍຸກສະໄໝທີ່ມີແຕ່ຂີ້ລັກ, ມີແຕ່ຄົນຂີ້ເຫຼົ້າ, ເມົາຢາ, ຄ້າຢາ, ຕີກັນ, ລັກລົດ, ລັກເຄື່ອງ, ລັກເງິນ, ປະເທດຊາດມັນຊິດີໄດ້ຈັ່ງໃດ ຄັນບໍ່ມີຄົນສອນ, ແມ່ນບໍ່ແມ່ນ? ເຂົາບໍ່ສາມາດຮູ້ເອງໄດ້ດອກ ອາວຸໂສທຸກທ່ານ. ກົດໝາຍບໍ່ສາມາດສອນໄດ້ ຖ້າເຮົາບໍ່ສຶກສາດີໆ. ເປັນຫຍັງທຳມະຈຶ່ງມາຊ່ວຍໃຫ້ກົດໝາຍນັ້ນສັກສິດຫຼາຍຂຶ້ນ? ປະເທດນັ້ນຈະສັກສິດໄດ້, ກົດໝາຍນັ້ນຈະສັກສິດ ເພາະຄົນນັ້ນມີຄຸນນະທຳ ແລະ ເປັນຄົນດີ. ທຸກທ່ານເຫັນບໍ່? ບໍ່ວ່າຈະເປັນທຸກສາຂາອາຊີບ, ນາຍໝໍ, ທະຫານ, ຕຳຫຼວດ, ຊາວນາ, ນັກຮຽນ, ລູກເຕົ້າ, ພໍ່ແມ່ ເປັນຄົນດີນຳກັນໝົດ, ຢູ່ນຳກັນມີແຕ່ສິ່ງດີໆ, ປະເທດຊາດບ້ານເຮືອງເຮົາກໍສະຫງົບສຸກ, ແມ່ນບໍ່ແມ່ນ? ນີ້ຄືເປົ້າໝາຍສູງສຸດຂອງການສຶກສາທຳມະ, ຄືການຢາກໃຫ້ປະເທດຊາດບ້ານເມືອງນັ້ນເປັນແຜ່ນດິນທຳ ແຜ່ນດິນທອງ ມີແຕ່ຄົນດີໆ. ແລ້ວທຸກທ່ານຢາກຮູ້ບໍ່ວ່າເຮົາຈະໄປຮອດພາບພາບນີ້ໄດ້ຈັ່ງໃດ? ຢາກຮູ້ບໍ່? ດຽວເຮົາຈະມາຮູ້ໄປນຳກັນ. ຖ້າໃຜທີ່ເຮັດໄດ້ ປະເທດລາວຈະຢືນໜຶ່ງແລະໃນໂລກນີ້ເລີຍ. ຖ້າເປັນປະເທດທີ່ມີຄຸນນະທຳ, ຄົນມີແຕ່ຄວາມກະຕັນຍູ, ຄົນມີແຕ່ຄົນດີທັງໝົດ, ປະເທດຊາດບ້ານເມືອງເຮົາຈະເປັນແຜ່ນດິນທຳ, ແຜ່ນດິນທອງໄດ້ຢ່າງແນ່ນອນ. ເພາະວ່າຫຍັງທຸກທ່ານ? ການທີ່ເຂົ້າມາສຶກສາທຳມະ ຄືການທີ່ເຮັດໃຫ້ເຮົາໄດ້ຮູ້ວ່າເຮົາຈະຕ້ອງຮູ້ຈັກເຄົາລົບບັນພະບຸລຸດ, ເຄົາລົບຟ້າ, ເຄົາລົບດິນ. ຖ້າບໍ່ມີຟ້າ, ຝົນບໍ່ຕົກ, ເຮົາເຮັດນາໄດ້ບໍ່? ບໍ່ໄດ້. ຄັນບໍ່ມີດິນ, ເຮົາບໍ່ມີເຂົ້າ, ເຮົາຢູ່ໄດ້ບໍ່? ບໍ່ໄດ້. ເຮົາປູກອີ່ຫຍັງໄດ້ບໍ່ ຖ້າບໍ່ມີດິນ? ບໍ່ໄດ້. ເຫັນບໍ່ທຸກທ່ານ? ເປັນຫຍັງຫຼາຍໆຄົນຈຶ່ງມັກສາທຸກາບໄຫວ້ຟ້າດິນເດີ້? ຂອບພະຄຸນຝົນທີ່ຕົກຕາມລະດູການ, ຂອບພະຄຸນດິນທີ່ອຸດົມສົມບູນ, ໃຫ້ເຮົາຍັງມີເຂົ້າກິນ, ໃຫ້ເຮົາຍັງມີອາຫານການກິນ. ເຮົາຕ້ອງຮູ້ຈັກຂອບພະຄຸນ. ແລະທີ່ສຳຄັນ ບໍ່ຕ້ອງກິນຖິ້ມກິນຂວ້າງ. ເວລາຕັກອາຫານມາໃຫ້ກິນໃຫ້ເບິດ ດີບໍ່ທຸກທ່ານ? ບໍ່ວ່າຈະຢູ່ເຮືອນ ຫຼືຢູ່ໃສກໍຕາມ, ໄປວັດໄປວາ ຫຼືໄປໃສ, ຕ້ອງກິນອາຫານໃຫ້ໝົດ. ເພິ່ນເອີ້ນວ່າເປັນການຖະໜອມບຸນວາສະໜາຂອງເຮົາ. ຖ້າເຮົາກິນຄຳໜຶ່ງລະຖິ້ມ, ກິນບໍ່ເບິດກະຖິ້ມ, ຖອກໃສ່ຕົ້ນໄມ້, ມື້ໜຶ່ງເຮົາຈະບໍ່ມີເຂົ້າກິນ. ເພາະເຮົາບໍ່ເຫັນຄຸນຄ່າຂອງສິ່ງນັ້ນ, ມື້ໜຶ່ງເຮົາຈະອົດຢາກຂາດແຄນ. ນີ້ຄືກົດແຫ່ງກຳທີ່ພະພຸດທະເຈົ້າໄດ້ຕັດໄວ້, ເຮັດສິ່ງໃດຈະໄດ້ສິ່ງນັ້ນ. ເພາະສະນັ້ນເຮົາກິນເຂົ້າກໍຕ້ອງກິນໃຫ້ເບິດ, ບໍ່ຕ້ອງໄປອາຍ. ບາງຄົນວ່າ ໂອ້ຍ ອາຍເດ້, ກິນເຂົ້າກິນເບິດ, ກິນແບບບໍ່ຕ້ອງລ້າງຖ້ວຍເລີຍແມ່ນບໍ່? ເລຍຖ້ວຍຊະແມ ເຫັນບໍ່? ບາງຄົນອາຍ, ບໍ່ຕ້ອງອາຍ. ນັ້ນຄືຄຸນນະທຳ, ກິນໃຫ້ເໝິດ, ຢ່າກິນຖິ້ມກິນຂວ້າງ. ໃຜທີ່ມັກຖິ້ມອາຫານຕະຫຼອດ, ມື້ໜ້າຈະບໍ່ມີອາຫານການກິນ. ກວ່າຈະປູກເຂົ້າໄດ້ຍາກບໍ່ແມ່? ຍາກ. ຜູ້ນ້ອຍເຄີຍໄປກ່ຽວເຂົ້າ, ຍອມເລີຍ. ເກີດມາບໍ່ເຄີຍກ່ຽວເຂົ້າ, ເພາະວ່າຢູ່ໃນວຽງຈັນເນາະ, ບໍ່ເຄີຍກ່ຽວເຂົ້າ. ມື້ນັ້ນນ້ອງສາວຊວນໄປກ່ຽວເຂົ້າຢູ່ເຮືອນເພິ່ນ, ປ້າ ຢາກນັ່ງໄຫ້. ກວ່າຊິໄດ້ເຂົ້າເມັດໜຶ່ງ, ທັງກ່ຽວມາ, ເອົາມາຟາດ, ເອົາມາຕາກ. ໂອ້ ຜູ້ນ້ອຍບໍ່ຮູ້ຂັ້ນຕອນພວກນີ້, ຜູ້ນ້ອຍກໍເລີຍຮູ້ວ່າ ກວ່າເຮົາຈະໄດ້ກິນເຂົ້າກິນນ້ຳ, ແຜ່ນດິນ, ຟ້າຝົນ ແລະ ມີຫຼາຍໆຢ່າງ ກວ່າຈະໄດ້ກິນມັນຍາກຊະເຫຼືອເກີນ. ເພາະສະນັ້ນແລ້ວ ເຮົາຕ້ອງເຄົາລົບຟ້າດິນ. ຖ້າໃຜທີ່ໝັ່ນເຄົາລົບຟ້າດິນ, ສາທຸ ໃຫ້ຝົນຕົກຕາມລະດູການເດີ້, ຂໍໃຫ້ປູກເຂົ້າປູກນາ ປູກຫຍັງໄດ້ຫຼາຍໆເດີ້ເນາະ. ດິນກໍສາທຸ ຂອບພະຄຸນພະແມ່ທໍລະນີ. ທຸກທ່ານຮູ້ຈັກບໍ່? ພະແມ່ທໍລະນີ ຊາວພຸດເຮົາຕ້ອງຮູ້ນະ. ພະແມ່ທໍລະນີນີ້ບໍ່ທຳມະດາ, ເປັນຜູ້ທີ່ດູແລຜືນປັດຕະພີ. ບາງຄົນກໍມັກໄຫວ້ແຜ່ນດິນແມ່ນບໍ່ແມ່ນ? ຄົນນັ້ນຊິອຸດົມສົມບູນທີ່ສຸດເນາະ. ຕໍ່ມາກໍຄືການບູຊາສິ່ງສັກສິດ, ບໍ່ວ່າຈະເປັນພະພຸດທະເຈົ້າຂອງເຮົາ, ບໍ່ວ່າຈະເປັນສິ່ງສັກສິດທຸກໆພະອົງເລີຍ. ເພາະວ່າຫຍັງ? ສິ່ງສັກສິດໝາຍເຖິງຜູ້ທີ່ເພິ່ນເຄີຍປະຕິບັດບຳເພັນທຳ, ມີຄຸນນະທຳ, ຈົນກະທັ່ງສາມາດຫຼຸດພົ້ນຈາກການວຽນວ່າຍຕາຍເກີດໄດ້, ເໝືອນກັບພະພຸດທະເຈົ້າຂອງເຮົາ. ຜູ້ໃດກ່ອນນອນໄຫວ້ພະທຸກມື້ນະ ຍົກມືຂຶ້ນ. ໄຫວ້ພະນົບໝໍ ໜຶ່ງ ສອງ ສາມ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ເບິດທຸກມື້ແມ່ນບໍ່ແມ່? ສາທຸ. ທຸກທ່ານເປັນຜູ້ມີບຸນທີ່ສຸດ. ເອີ້ນວ່າເປັນການສຳນຶກພະຄຸນຕໍ່ສິ່ງສັກສິດ. ຖ້າບໍ່ມີພະພຸດທະເຈົ້າ, ເຮົາຊິໄດ້ມີສາສະໜາພຸດໃຫ້ຖືຢ່າງທຸກມື້ນີ້ບໍ່? ບໍ່ມີ. ເຮົາຈະບໍ່ມີທຳມະໃຫ້ໄດ້ສຶກສາເນາະທຸກທ່ານເນາະ. ເພາະສະນັ້ນຢ່າລືມບູຊາຟ້າດິນ, ບູຊາສິ່ງສັກສິດ ແລະ ຂໍ້ສາມ ສຳຄັນທີ່ສຸດຄື ຮັກຊາດ, ຊື່ສັດຕໍ່ໜ້າທີ່. ເຮົາທຸກຄົນຮັກປະເທດຊາດບ້ານເມືອງເຮົາບໍ່? ຮັກບ້ານປາກກ້ວຍທົ່ງບໍ່? ຮັກແມ່ນບໍ່ແມ່ນ? ເຮົາຈະສະແດງຄວາມຮັກດ້ວຍການທີ່ເຮົາເປັນຄົນດີ, ຊື່ສັດຕໍ່ໜ້າທີ່ຂອງການເປັນປະຊາຊົນທີ່ດີ ແມ່ນບໍ່ພໍ່? ຖ້າປະຊາຊົນດີ ມີແຕ່ຄົນດີ ນາຍບ້ານກໍບໍ່ຕ້ອງປວດຫົວຫຼາຍແມ່ນບໍ່? ຕອນນັ້ນຜູ້ນ້ອຍໄປຫ້ອງການບ້ານ ຈັກແມ່ນເລື່ອງອີ່ຫຍັງ ໂອ້ຍ ຜູ້ນ້ອຍອີ່ຕົນນາຍບ້ານກັບກອງຫຼອນຂະໜາດໃດທຸກທ່ານ. ແຕ່ລະມື້ຈັກໄປລາຍງານອີ່ຫຍັງ ຜົວເມຍຕີກັນ ຜູ້ນີ້ມາລັກໄກ່ຂ້ອຍ ຜູ້ນີ້ມາຕີໝາຂ້ອຍ ເອົາຢູ່ຊີ້ແຫຼະ ແຕ່ລະມື້ເຮັດບົດບັນທຶກ ເມື່ອຍເລີຍນາຍບ້ານ. ຜູ້ນ້ອຍຈຶ່ງຮູ້ວ່າ ຖ້າຢາກໃຫ້ປະເທດຊາດບ້ານເມືອງສະຫງົບສຸກ ແລະ ຂັ້ນເທິງເພິ່ນບໍ່ຕ້ອງເຮັດວຽກເມື່ອຍຫຼາຍ ເລີ່ມຕົ້ນຈາກເຮົາເປັນຄົນດີ ບໍ່ຕ້ອງໄປລັກໄກ່ຜູ້ອື່ນ ດຽວເຂົາຊິໄປຟ້ອງເນາະ ບໍ່ຕ້ອງໄປເອົາໝາກມ່ວງບ້ານຄົນອື່ນ ດຽວເຂົາຊິໄປຟ້ອງນາຍບ້ານນະ ຈົດບັນທຶກໄວ້ເດ້ ນາງນີ້ລັກໝາກມ່ວງຂ້ອຍສອງໜ່ວຍ ເນື່ອງຈາກກິ່ງໝາກມ່ວງມັນເຕື່ອຍມາບ້ານຂ້ອຍ ຂ້ອຍກໍເລີຍເອົາ ມັນວ່າຊັ້ນເດ້ເນາະ. ຢ່າຜິດກັນໄດ໋ທຸກທ່ານ. ອັນໃດບໍ່ແມ່ນຂອງເຮົາກໍບໍ່ຕ້ອງໄປເອົາ. ແບບນີ້ນາຍບ້ານກອງຫຼອນເພິ່ນກໍເຮັດວຽກເບົາລົງແມ່ນບໍ່ແມ່ນ? ຖ້າເຮົາຊື່ສັດຕໍ່ໜ້າທີ່ຂອງການເປັນປະຊາຊົນທີ່ດີເນາະ. ຕໍ່ມາຄືການເຊີດຊູວັດທະນະທຳ. ວັດທະນະທຳກໍ່ເກີດມາຈາກພໍ່ແມ່ ປູ່ຍ່າຕາຍາຍ ບັນພະບຸລຸດຂອງເຮົາ ຕັ້ງແຕ່ປູ່ເຍີຍ່າເຍີພຸ້ນແຫຼະເນາະທຸກທ່ານເນາະ ພາເຮັດປະເພນີຮີດ 12 ຄອງ 14 ມີແຕ່ແນວດີໆ ແມ່ນບໍ່? ໂອ້ຍ ລ້ຳລຶກຂະໜາດເລີຍ. ຮີດ 12 ຄອງ 14 ໃນແຕ່ລະເດືອນນີ້ ຜູ້ນ້ອຍຮູ້ສຶກວ່າເປັນບຸນປະເພນີທີ່ເພິ່ນເຮັດແຕ່ສິ່ງດີໆງາມ. ເຮົາເປັນຄົນລຸ້ນຫຼັງ ເຮົາກໍຕ້ອງສືບຕໍ່ ດີບໍ່ດີ? ເຂົ້າວັດຟັງທຳ ເຮັດບຸນເຮັດທານແບບນີ້ເລື້ອຍໆ ເອີ້ນວ່າທຸກທ່ານນັ້ນເປັນຄົນດີຂອງສັງຄົມ. ບັນພະບຸລຸດທີ່ເສຍຊີວິດໄປກໍຍັງຄົງດີໃຈ ທີ່ລູກຫຼານເຮົາຍັງຄົງເປັນຄົນດີ ແລະ ສືບສານວັດທະນະທຳທີ່ດີງາມ. ຕໍ່ມາຄືການກະຕັນຍູຮູ້ຄຸນຜູ້ໃດທຸກທ່ານ? ອ່ານດູ ສີ່ຄຳສຸດທ້າຍ ບິດາມານດາ. ບິດາແມ່ນໃຜ? ບິດາແມ່ນແມ່ວ່າຊະ. ບິດາແມ່ນໃຜກໍທ່ານ? ພໍ່. ດຽວ ອີ່ແມ່ວ່າ ອີ່ແມ່ຮຽນມາດົນລະລູກ ອັນຄຳນີ້ອີ່ແມ່ລືມ. ບໍ່ເປັນຫຍັງ ບໍ່ເປັນຫຍັງ ມື້ນີ້ຮຽນໃໝ່. ບິດາແມ່ນພໍ່ ມານດາແມ່ນແມ່. ເພິ່ນເຄີຍມີຄຳສຸພາສິດທີ່ກ່າວວ່າ ຄຸນພໍ່ເທົ່າພູເຂົາກ້າ ຄຸນແມ່ເທົ່າຟ້າກັບແຜ່ນດິນ. ເພິ່ນເປັນຜູ້ທີ່ມີພະຄຸນຕໍ່ເຮົາສູງທີ່ສຸດ ແມ່ນບໍ່ແມ່ນທຸກທ່ານ? ທຸກທ່ານຮູ້ບໍ່ວ່າໃນໂລກໃບນີ້ ບໍ່ມີໃຜທີ່ຮັກເຮົາຫຼາຍເທົ່າພໍ່ກັບແມ່ຂອງເຮົາ ແມ່ນບໍ່ເອື້ອຍ? ຮັກລູກບໍ່? ຮັກລູກເຈົ້າຂອງບໍ່? ຄວາມຮັກຂອງພໍ່ແມ່ເປັນຄວາມຮັກທີ່ບໍລິສຸດ. ກວ່າພໍ່ແມ່ຈະເກີດລູກຄົນໜຶ່ງຂຶ້ນມາໄດ້, ກວ່າແມ່ຈະຄອດລູກ ຫຼືວ່າເກີດລູກຄົນໜຶ່ງອອກມາ, ຕ້ອງໃຊ້ຊີວິດແລກ. ຖ້າລູກອອກມາ, ບາງຄັ້ງແມ່ອາດຈະບໍ່ລອດກໍມີ, ແມ່ນບໍ່ແມ່ນ? ເພິ່ນບອກວ່າແມ່ນັ້ນທຸກທໍລະມານທີ່ສຸດ, ເພິ່ນຈຶ່ງບອກວ່າວັນເກີດຂອງລູກປຽບເໝືອນວັນຄ້າຍວັນຕາຍຂອງແມ່. ເພາະແມ່ເກືອບຕາຍ ກວ່າຈະເກີດລູກຄົນໜຶ່ງອອກມາໄດ້, ບໍ່ວ່າຈະເກີດທຳມະຊາດ, ກວ່າຈະເບັ່ງອອກມາໄດ້ ຕ້ອງໃຊ້ທັງຊີວິດ ເພື່ອແລກເອົາຄົນຄົນໜຶ່ງອອກມາ. ແລະ ຜູ້ນ້ອຍປະທັບໃຈສິ່ງໜຶ່ງ, ຜູ້ນ້ອຍເຄີຍໄປເຈີເລື່ອງໜຶ່ງທີ່ເພິ່ນເຄີຍເລົ່າໃຫ້ຟັງ, ເປັນເລື່ອງທີ່ເກີດຂຶ້ນຈິງ, ເປັນເລື່ອງທີ່ແມ່ຄົນໜຶ່ງກຳລັງຈະເກີດລູກຄົນໜຶ່ງອອກມາ. ແຕ່ໝໍເພິ່ນໄດ້ກວດເບິ່ງແລ້ວ ຕ້ອງເລືອກລະຫວ່າງແມ່ ຫຼື ລູກ. ຖ້າລູກເກີດມາໄດ້ ແມ່ຕ້ອງຕາຍ. ສຳລັບຄົນຄົນນີ້ ໃນເຄສນີ້ ຖ້າແມ່ລອດ ລູກຕ້ອງຕາຍ. ໝໍກໍເລີຍໄປຖາມແມ່ວ່າແມ່ຈະເຮັດຈັ່ງໃດ? ທຸກທ່ານຄິດວ່າຫົວໃຈຂອງຜູ້ເປັນແມ່ ຈະເອົາຊີວິດຕົວເອງລອດ ຫຼື ຈະໃຫ້ລູກລອດ? ໃຫ້ໃຜທຸກທ່ານ? ຄັນເປັນເຮົາ ເຮົາຈະໃຫ້ໃຜລອດ? ໃຫ້ລູກລອດ. ເພາະບໍ່ມີໃຜທີ່ຮັກລູກເທົ່າກັບພໍ່ ແລະ ແມ່. ນີ້ເອີ້ນວ່າກະຕັນຍູຕໍ່ພໍ່ແມ່ຊາດໜຶ່ງ ກະໃຊ້ທົດແທນບຸນຄຸນບໍ່ເບິດບໍ່ສິ້ນ. ແມ່ນບໍ່ແມ່ນທຸກທ່ານ? ເຮົາຈຶ່ງໄດ້ຮູ້ວ່າການທີ່ເຮົາມາສຶກສາທຳມະນີ້ ເປັນຫຍັງເຮົາຈຶ່ງຕ້ອງເປັນລູກກະຕັນຍູ? ຖ້າຄົນນັ້ນເປັນລູກກະຕັນຍູ ບໍ່ວ່າຈະໄປຢູ່ໃສ ປະເທດຊາດກໍຈະຈະເລີນຮຸ່ງເຮືອງ, ປະເທດຊາດຈະເປັນປະເທດຊາດທີ່ສະຫງົບສຸກ. ດຽວເຮົາຈະມາເບິ່ງວ່າກະຕັນຍູທີ່ພະພຸດທະເຈົ້າຂອງເຮົາເນາະ ຕັ້ງແຕ່ 2500 ປີທີ່ແລ້ວນີ້ ເພິ່ນໄດ້ ຕລັດໄວ້ໃນພະໄຕປິດົກ ໜັງສືທຳມະຂອງສາສະໜາພຸດເຮົາ. ທຸກທ່ານຈະໄດ້ຮູ້ວ່າກະຕັນຍູແທ້ຈິງແລ້ວມີທັງໝົດສີ່ລະດັບທີ່ພະພຸດທະເຈົ້າໄດ້ກ່າວໄວ້. ທຸກທ່ານຢາກຮູ້ບໍ່? ລອງມາເບິ່ງນຳກັນວ່າເຮົາຢູ່ກະຕັນຍູລະດັບໃດ ແລະ ເຮັດຈັ່ງໃດຈະໄປຮອດລະດັບທີ່ສູງທີ່ສຸດໄດ້ ທຸກທ່ານເບິ່ງໄປນຳກັນ. ນີ້ເປັນໜຶ່ງໃນຄຸນນະສຳພັນລະຫວ່າງພໍ່ແມ່ກັບລູກ. ຖ້າພໍ່ແມ່ມີພົມວິຫານສີ່ ມີເມດຕາຕໍ່ລູກ, ຮັກລູກ, ເມດຕາ, ມີຄວາມກະລຸນາຕໍ່ລູກ, ໃຫ້ອະໄພ, ມຸທິຕາ, ລູກໄດ້ດີ, ພໍ່ແມ່ຍິ່ງເປັນແບັກທີ່ວ່າຄອຍດູແລຢູ່ເບື້ອງຫຼັງ ແລະ ສຸດທ້າຍກໍຄືອຸເບກຂາ, ປ່ອຍວາງ. ນີ້ຄືຄຸນນະທຳຂອງການເປັນພໍ່ແມ່ ແລະ ທີ່ສຳຄັນ ເຮັດຕາມໜ້າທີ່ຂອງພໍ່ແມ່ໃຫ້ສົມບູນທີ່ສຸດ. ນີ້ຄືຄຸນນະທຳຂອງການເປັນພໍ່ແມ່. ດຽວຜູ້ນ້ອຍຈະຍົກຕົວຢ່າງໃຫ້ເຫັນເຂົ້າໃຈງ່າຍ. ແລະ ຜູ້ເປັນລູກຕ້ອງເຮັດຈັ່ງໃດ? ໃນຕອນທີ່ເຮົາໄດ້ເປັນລູກ, ທຸກທ່ານເຄີຍເປັນລູກເບິດແມ່ນບໍ່ແມ່ນ? ຜູ້ໃດນັ່ງໃນນີ້ບໍ່ເຄີຍເປັນລູກເລີຍນະ ຍົກມືຂຶ້ນ. ມີບໍ່? ບໍ່ມີເນາະ ໄຄແດ່. ໂອ້ ຄິດວ່າບາງຄົນອອກມາຈາກກະບອກໄມ້ໄຜ່ ບໍ່ມີເນາະແມ່ເນາະ ອອກມາຈາກແມ່ເບິດເນາະ. ໂອເຄ ລູກຕ້ອງເປັນລູກທີ່ກະຕັນຍູ ຮູ້ພະຄຸນ ແລະ ຕ້ອງຕອບແທນພະຄຸນຂອງພໍ່ ແລະ ແມ່ໃຫ້ໄດ້. ເພາະໃນໂລກໃບນີ້ບໍ່ມີໃຜຮັກເຮົາເທົ່າພໍ່ກັບແມ່ອີກແລ້ວ. ລູກບາງຄົນບອກວ່າ ເວລາມີແຟນ ບໍ່ມີໃຜຮັກເຂົາເທົ່າເພິ່ນອີກແລ້ວ. ເວລາເວົ້າກັບແຟນ ເວລາແຟນຖິ້ມໄປ ເປັນຫຍັງຄືບໍ່ມີຄົນຮັກເຮົາເລີຍ? ທຸກທ່ານຮູ້ບໍ່ວ່າ ຕັ້ງແຕ່ກ່ອນທີ່ເຮົາຈະມືນຕາຂຶ້ນມາເບິ່ງໂລກໃບນີ້ ມີສອງຄົນທີ່ຮັກເຮົາທີ່ສຸດ ນັ້ນຄືພໍ່ກັບແມ່. ຮັກຕັ້ງແຕ່ຍັງບໍ່ທັນເຫັນໜ້າ, ຮັກຕັ້ງແຕ່ໄປໂຮງໝໍ ໄປກວດເບິ່ງອຸນຕາຊາວ ໂອ້ຍ ເຫັນດັງມັນແລ້ວ ໂອ້ຍ ເຫັນແຂນມັນແລ້ວ ໂອ້ຍ ມັນໃຫຍ່ແລ້ວ ຈອບເບິ່ງ ໄປໂຮງໝໍ ບາງຄົນໄປທຸກເດືອນ ຢາກເຫັນລູກ ແມ່ນບໍ່ແມ່ນ? ນີ້ຄືຄວາມຮັກຂອງຜູ້ເປັນພໍ່ເປັນແມ່. ແຟນມື້ໜຶ່ງຍັງຖິ້ມເຮົາໄດ້ ແຕ່ພໍ່ແມ່ບໍ່ເຄີຍຖິ້ມເຮົາໄປໃສ. ເພາະສະນັ້ນ ຢ່າໄດ້ເວົ້າວ່າບໍ່ມີໃຜຮັກເຮົາ, ເພາະໃນໂລກໃບນີ້ບໍ່ມີໃຜຮັກເຮົາເທົ່າພໍ່ກັບແມ່ອີກແລ້ວ. ດຽວທຸກທ່ານມາເບິ່ງໄປນຳກັນວ່າ ຄວາມກະຕັນຍູສີ່ລະດັບທີ່ພະພຸດທະເຈົ້າໄດ້ຕັດໄວ້ມີຫຍັງແດ່? ໜຶ່ງ ກະຕັນຍູລະດັບທີໜຶ່ງນະ ພະພຸດທະເຈົ້າເວົ້າໄວ້ເປັນລະດັບພື້ນຖານ ຄືການລ້ຽງປາກລ້ຽງທ້ອງ ດູແລພໍ່ແມ່ໃຫ້ດີທີ່ສຸດ. ຫາເງິນຫາຄຳມາໄດ້ ເອົາໄປໃຫ້ພໍ່ແມ່ ແບ່ງໃຫ້ພໍ່ແມ່. ໂອ້ຍ ອັນນີ້ແຊບໆ ຊື້ໄປໃຫ້ແມ່ກິນກ່ອນນາ. ໂອ້ຍ ແມ່ມັກກິນຊຸບຜັກ ໄປເຮັດຊຸບຜັກໃຫ້ແມ່ກິນກ່ອນນາ. ໂອ້ ແມ່ມັກອັນນີ້ ແມ່ ເວລາໄປຕະຫຼາດຄິດຮອດແມ່ເປັນຄົນທຳອິດ. ນີ້ເອີ້ນວ່າລູກກະຕັນຍູ. ພະພຸດທະເຈົ້າບອກວ່ານີ້ເປັນກະຕັນຍູລະດັບທີໜຶ່ງ ຄືລະດັບພື້ນຖານ. ດຽວຈະໄດ້ຟັງລະດັບທີ່ສູງຂຶ້ນໄປອີກເນາະທຸກທ່ານເນາະ. ຄືການດູແລພໍ່ແມ່ໃຫ້ດີທີ່ສຸດ. ມີເງິນມີຄຳພາພໍ່ແມ່ໄປທ່ຽວລອບໂລກ, ມີເງິນປຸກເຮືອນປຸກຊານ, ຊື້ລົດຊື້ລາງໃຫ້ພໍ່ໃຫ້ແມ່ຢູ່, ໃຫ້ພໍ່ໃຫ້ແມ່ຂີ່. ນີ້ເອີ້ນວ່າເປັນກະຕັນຍູລະດັບທີໜຶ່ງ. ເພາະເປັນໜ້າທີ່ຂອງລູກທີ່ຈະຕ້ອງຕອບແທນພະຄຸນຂອງພໍ່ແມ່. ເພາະສະນັ້ນແລ້ວເຮົາທຸກຄົນ ເມື່ອເຮົາໄດ້ເຮັດວຽກ ມີເງິນມີຄຳ ບໍ່ແມ່ນລ້ຽງແຕ່ຜົວ, ລ້ຽງແຕ່ເມຍ, ລ້ຽງແຕ່ລູກ, ລ້ຽງແຕ່ຄອບຄົວໂຕເອງ, ຢ່າລືມກັບໄປລ້ຽງພໍ່ທີ່ເຖົ້າໆ ແມ່ທີ່ເຖົ້າໆ ຕາກະບໍ່ດີລະ, ຫາເງິນເອງກະບໍ່ໄດ້ລະ, ແຕ່ຍັງລໍຄອຍເຮົາຢູ່ບ້ານຕະຫຼອດເວລາ. ທຸກທ່ານຢ່າລືມກັບໄປເດີ້, ເພິ່ນຍັງລໍຄອຍເຮົາສະເໝີ. ນີ້ຄືກະຕັນຍູລະດັບທີໜຶ່ງເນາະທຸກທ່ານເນາະ. ກະຕັນຍູລະດັບສອງ ເປັນກະຕັນຍູລະດັບທີ່ສູງຂຶ້ນມາອີກ ຄືການປະຕິບັດຕາມເຈດຕະນາລົມຂອງພໍ່ ແລະ ແມ່. ພໍ່ຢາກໃຫ້ເຮົາເປັນຄົນດີ, ແມ່ຢາກໃຫ້ເຮົາເປັນລູກກະຕັນຍູ, ເປັນທີ່ເພິ່ງຂອງພໍ່ຂອງແມ່ໄດ້, ບໍ່ເຮັດໃຫ້ພໍ່ແມ່ເສຍໃຈ. ໃນນີ້ມີເດັກນ້ອຍຫຼາຍ, ມີເຍົາວະຊົນຫຼາຍ, ພວກລູກຕ້ອງຕັ້ງໃຈຟັງເດີ້. ເຮົາເປັນລູກ, ເຮົາຢ່າໄປເຮັດໃຫ້ພໍ່ແມ່ເສຍໃຈເດັດຂາດ. ລູກຄົນໃດທີ່ເວລາຢາກໄດ້ເຄື່ອງ, ຢາກໄດ້ຂອງ, ທຸບເອົາ, ຕີເອົາ, ປິດປະຕູແຮງໆ ຕຶ້ມ! ເຈົ້າບໍ່ເຂົ້າໃຈເຮົາເລີຍ, ເຈົ້າບໍ່ຕ້ອງມາເວົ້າ, ເຮົາເຂົ້າໃຈແລ້ວ, ບໍ່ຕ້ອງເວົ້າຫຼາຍ, ບໍ່ຕ້ອງຈົ່ມຫຼາຍໄດ້ບໍ່? ເຄີຍເວົ້າບໍ່ທຸກທ່ານ? ເຄີຍບໍ່? ຜູ້ນ້ອຍກໍເຄີຍຄືກັນ. ເມື່ອກ່ອນທີ່ບໍ່ໄດ້ສຶກສາທຳມະ, ຄົນທົ່ວໄປກໍເປັນແບບນີ້ທຸກທ່ານ. ຢາກໄດ້ໂທລະສັບນີ້ນະ, ເອົາໄປໃຊ້ວຽກໃຊ້ງານ, ເອົາໄປຮຽນໜັງສືນີ້ນະ, ໝູ່ມີເຮົາຄືບໍ່ມີ, ໝູ່ມີລົດເຮົາຄືບໍ່ມີລົດ, ໝູ່ລວຍເຮົາຄືບໍ່ລວຍ, ອີ່ພໍ່ອີ່ແມ່ຄືບໍ່ພາລູກລວຍຈັກເທື່ອ. ມີແຕ່ຮຽກຮ້ອງ, ມີແຕ່ຂໍ, ບໍ່ເຄີຍໃຫ້. ຖ້າໃຜທີ່ເປັນແບບນີ້, ບອກໄດ້ເລີຍທຸກທ່ານ, ເຄີຍຟັງປະຫວັດຂອງເປດບໍ່? ຄົນທີ່ຕາຍແລ້ວໄປເປັນເປດ ຄືລູກອະກະຕັນຍູ, ຕີພໍ່ຕີແມ່. ສັງເກດມືຂອງເປດບໍ່? ໃຫຍ່ບໍ່? ໃຫຍ່ເທົ່າໃບລານ. ເພາະຕອນມີຊີວິດຢູ່ໃຊ້ຝ່າມືຟາດພໍ່ແມ່, ຕີພໍ່ແມ່, ທຸບຕີພໍ່ແມ່, ດ່າພໍ່ແມ່. ເຫັນປາກຂອງເປດບໍ່? ຮູນ້ອຍໆ ເທົ່າຮູເຂັມ, ກິນເຂົ້າແມ້ແຕ່ເມັດດຽວກໍກິນບໍ່ໄດ້. ມັກດ່າ, ມັກຮ້າຍພໍ່ແມ່. ບໍ່ເຫັນຄຸນຄ່າຂອງອາຫານທີ່ເຮົາກິນ. ມື້ໜຶ່ງຕ້ອງໄປຕາມກຳທີ່ເຮົາເຄີຍສ້າງ. ສາສະໜາພຸດຂອງເຮົາຕ້ອງເຂົ້າໃຈສິ່ງນີ້ໃຫ້ດີ. ຢູ່ວັດຢູ່ວາເຮົາຈະໄປເນາະ, ຜູ້ນ້ອຍມັກໄປວັດໄປວາຕັ້ງແຕ່ນ້ອຍ, ເຫັນເຕັມເລີຍ. ນະລົກຂຸມນັ້ນ ນະລົກຂຸມນີ້, ເຮັດຜິດອັນນີ້ໄດ້ເປັນເປດ, ເຮັດອັນນີ້ໄດ້ເປັນອັນນີ້. ປ້າ ຜູ້ນ້ອຍຢ້ານເດ້ທຸກທ່ານ. ຜູ້ນ້ອຍບໍ່ກ້າເຮັດສິ່ງທີ່ບໍ່ດີ. ຖ້າເຮົາເຮັດ ເຮົາຈະໄປແບບນັ້ນແນ່ນອນ. ເພາະສະນັ້ນ ຊາວພຸດເຮົາ ເວລາໄປວັດ ຢ່າໄປໃສ່ບາດຢ່າງດຽວ. ແນມເບິ່ງແດ່ຢູ່ຝາຫັ້ນ ແມ່ນບໍ່ແມ່ນ? ເພິ່ນແຕ້ມບັກງາມໆ ແຕ່ວ່າບໍ່ເຄີຍເບິ່ງຈັກເທື່ອ ແມ່ນບໍ່ແມ່ນ? ບາງຄົນ ບັດນີ້ກັບໄປເບິ່ງຕື່ມເດີ້. ເຮົາຈະໄດ້ເອົາມາເຕືອນຕົວເອງ ແລະ ຈະໄດ້ເປັນລູກກະຕັນຍູ. ການທີ່ເຮົາມາສຶກສາທຳມະ ຄືເຮັດໃຫ້ເຮົານັ້ນເປັນຄົນດີ ແລະ ເປັນລູກທີ່ກະຕັນຍູນັ້ນເອງທຸກທ່ານ. ແລະ ຄວາມກະຕັນຍູລະດັບທີສາມ ສູງຂຶ້ນມາອີກເດ້ທຸກທ່ານ ຄືການນຳພາພໍ່ແມ່ສ້າງບຸນສ້າງກຸສົນ ແລະ ໝັ່ນເຮັດທານຢູ່ເລື້ອຍໆ. ນີ້ຈຶ່ງເອີ້ນວ່າເປັນລູກກະຕັນຍູທີ່ສູງຂຶ້ນມາອີກລະດັບໜຶ່ງ. ເພາະວ່າຫຍັງຮູ້ບໍ່ທຸກທ່ານ? ຫາເງິນຫາຄຳ ລ້ຽງດູພໍ່ແມ່, ມື້ໜຶ່ງພໍ່ແມ່ຕາຍໄປ, ເງິນຄຳກຳແກ້ວທີ່ເຮົາຫາມາໄດ້, ພໍ່ແມ່ເອົາໄປນຳໄດ້ບໍ່? ບໍ່ໄດ້. ໂອ້ຍ ປຸກເຮືອນຫຼັງບັກໃຫຍ່ໃຫ້ພໍ່ແມ່ຢູ່, ເວລາເພິ່ນຕາຍໄປແລ້ວ ສາມາດເຜົາບ້ານໄປໃຫ້ໄດ້ບໍ່? ຄິດວ່າເພິ່ນຊິໄດ້ຢູ່ບໍ່ ບ້ານຫຼັງໃຫຍ່ປານນັ້ນ? ບໍ່ໄດ້ຢູ່. ລົດຊື້ຄັນບັກຫຼູໆເລີຍ, ຊື້ລົດຄັນບັກແພງໆ ໃຫ້ພໍ່ແມ່ຂີ່, ມື້ໜຶ່ງພໍ່ແມ່ຕາຍໄປ, ເພິ່ນເອົາໄປຂີ່ນຳໄດ້ບໍ່? ບໍ່ໄດ້. ເງິນຄຳກຳແກ້ວ ລ້ຽງດູພໍ່ແມ່ ໃຫ້ພໍ່ແມ່ໄປ, ມື້ໜຶ່ງກໍມີມື້ໝົດ. ແຕ່ການທີ່ເຮົາ ໄປອີ່ແມ່ ໄປວັດນຳລູກແດ່, ໄປເຮັດບຸນນຳລູກປະ, ເຮົາໄປໃສ່ບາດປະມື້ນີ້, ເຮົາໄປຟັງທຳປະ, ເຮົາໄປເຮັດທານໄປ, ໂອ້ຍ ເຮົາໄປວັດນັ້ນໄປແມ່, ເຮົາໄປເຮັດບຸນໄປ. ລູກກັບແມ່ຈູງມືກັນສ້າງຄຸນງາມຄວາມດີ, ສ້າງບຸນສ້າງກຸສົນ. ນີ້ເອີ້ນວ່າເປັນລູກກະຕັນຍູລະດັບສູງຂຶ້ນມາອີກ. ນີ້ພະພຸດທະເຈົ້າໄດ້ຕລັດໄວ້ນະທຸກທ່ານ. ເພາະວ່າບຸນກຸສົນຈະຕິດໂຕເຮົາໄປທຸກພົບທຸກຊາດ. ເງິນຄຳກຳແກ້ວ ລາບຍົດສັນລະເສີນ ຕຳແໜ່ງໜ້າທີ່ ຕາຍໄປກໍໄດ້ວາງໄວ້ແຕ່ໜ້າໂລງຫັ້ນລະ. ເພິ່ນບໍ່ໄດ້ເອີ້ນໃດ໋ ເວລາຕາຍ, ໂອ້ ດັອກເຕີນີ້ ບໍ່ໄດ້ເອີ້ນໃດ໋, ເອີ້ນວິນຍານຢ່າງດຽວ. ໃຜຕາຍກໍເປັນດວງວິນຍານຄືກັນເບິດ, ແມ່ນບໍ່ແມ່ນ? ຕາຍໄປກໍເປັນອະດີດດັອກເຕີ, ອະດີດທະຫານ, ອະດີດນາຍໝໍ, ອະດີດນັກທຸລະກິດ, ແຕ່ບໍ່ແມ່ນປັດຈຸບັນແລ້ວ. ເພາະສະນັ້ນ ລາບຍົດສັນລະເສີນທີ່ມັນປະດັບຢູ່ເທິງບ່ານະ, ມື້ໜຶ່ງມັນກໍເບິດໄປ. ຢ່າໄປຍຶດຕິດ, ເຮັດໃຫ້ດີທີ່ສຸດ, ແລ້ວຢ່າໄປຍຶດຕິດກັບສິ່ງນັ້ນ, ເພາະສິ່ງນັ້ນເປັນຂອງປອມ. ພະພຸດທະເຈົ້າບອກວ່າ ສິ່ງທີ່ເປັນຂອງຈິງຄືບຸນກຸສົນ, ຄຸນງາມຄວາມດີ ຕອນທີ່ເຮົາມີຊີວິດຢູ່ ແລ້ວເຮົາໄດ້ສ້າງ. ທຸກທ່ານຢາກຮູ້ບໍ່? ມີກະຕັນຍູສູງກວ່ານີ້ອີກ ແລະ ເອີ້ນວ່າເປັນກະຕັນຍູລະດັບສູງທີ່ສຸດ. ຢາກຮູ້ບໍ່? ຢາກຮູ້ບໍ່? ຄັນບໍ່ໄດ້ມາຟັງມື້ນີ້ບໍ່ໄດ້ຮູ້ເດີ້. ເພາະມື້ນີ້ນຳເອົາຄຳສອນຂອງພະພຸດທະເຈົ້າມາເວົ້າໃຫ້ກັບເຮົາຟັງ. ຄົນບໍ່ມີບຸນຈະບໍ່ໄດ້ຟັງໃນສິ່ງນີ້. ທຸກທ່ານລອງເບິ່ງ. ລະດັບທີສີ່ ອ່ານພ້ອມກັນສຽງດັງໆ ໜຶ່ງ ສອງ ສາມ ສ້າງຄຸນງາມຄວາມດີຕະຫຼອດຊີວິດ. ແບບນີ້ເອີ້ນວ່າເປັນກະຕັນຍູລະດັບສູງທີ່ສຸດ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຕອນພໍ່ແມ່ຢູ່ ເຮົາກໍໃຊ້ເງິນລ້ຽງດູເພິ່ນໄດ້ເນາະ. ເພິ່ນຕາຍໄປ ເອົາເງິນລ້ຽງດູເພິ່ນໄດ້ບໍ່? ບໍ່ໄດ້. ໄດ້ແຕ່ໄປເຄາະໜ້າໂລງ, ແມ່ກິນນ້ຳເດີ້, ແມ່ເອີຍ ມາກິນເຂົ້າເດີ້. ໄດ້ແຕ່ເອີ້ນຫາ ແມ່ນບໍ່ແມ່ນ? ຄິດວ່າເພິ່ນຊິໄດ້ກິນນຳບໍ່? ບໍ່ໄດ້ກິນ. ເພິ່ນບໍ່ມີກາຍສັງຂານແລ້ວ. ເພາະສະນັ້ນແລ້ວ ການທີ່ລູກຄົນໜຶ່ງຕັ້ງໃຈສຶກສາທຳມະ ແລ້ວສ້າງຄຸນງາມຄວາມດີຕະຫຼອດຊີວິດ, ແມ້ກະທັ່ງພໍ່ແມ່ຕາຍໄປແລ້ວ ຍັງໝັ່ນເຮັດບຸນຫາພໍ່ແມ່ຢູ່ຕະຫຼອດ. ນີ້ເອີ້ນວ່າລູກກະຕັນຍູລະດັບສູງທີ່ສຸດ. ເພາະພໍ່ແມ່ຕາຍໄປແລ້ວ ເງິນຄຳກຳແກ້ວບໍ່ສາມາດຊ່ວຍໄດ້. ຄົນສ່ວນຫຼາຍເວລາພໍ່ແມ່ຕາຍແລ້ວ ປີໜຶ່ງເຮັດບຸນຫາເທື່ອໜຶ່ງ ແມ່ນບໍ່ແມ່ນ? ປີໜຶ່ງສອງສາມເທື່ອ. ປີໃໝ່ຄ່ອຍໄປຫາພໍ່ແມ່ ໄປລ້າງທາດ, ປີໃໝ່ໄປສັກອະນິດຈາ ໄປເຮັດພາເຂົ້າຫາພໍ່ຫາແມ່. ປີໜຶ່ງຢູ່ໝ່ອງສອງສາມເທື່ອນີ້ແຫຼະເນາະແມ່ເນາະ. ແຕ່ລູກທີ່ກະຕັນຍູລະດັບສູງທີ່ສຸດຕ້ອງໝັ່ນເຮັດບຸນຫາພໍ່ແມ່ຕະຫຼອດ. ເໝືອນກັບແມ່ທອງວັນ ດວງຈັນ ຫັນມາ ທີ່ເປັນເຈົ້າຂອງບ້ານ ແລະ ມີຍາດຕິທຳ ມີວົງຕະກຸນຫຼາຍໆ. ອັນນີ້ກໍຍາດຕິພີ່ນ້ອງກັນເບິດ ແມ່ນບໍ່ແມ່ນ? ຜູ້ນ້ອຍຮູ້ສຶກວ່າແນມໄປທາງໃດກໍນາມສະກຸນຄືກັນເບິດເນາະ. ເອີ້ນວ່າທຸກທ່ານນັ້ນເປັນວົງຕະກຸນບຸນ, ໝັ່ນສ້າງຄຸນງາມຄວາມດີ, ເຮັດບຸນໄປວັດໄປວາ, ໃສ່ຊື່ຂອງພໍ່ຂອງແມ່, ສາທຸ ສົ່ງບຸນຫາອີ່ພໍ່ອີ່ແມ່ທີ່ເສຍຊີວິດໄປແລ້ວເດີ້. ຈະມີລູກຈັກກີ່ຄົນທີ່ສ້າງບຸນຫາພໍ່ແມ່ທຸກມື້? ໜຶ່ງໃນຫັ້ນຄືແມ່ທອງວັນ, ແມ່ດວງຈັນ ແລະ ແມ່ຫັນມາ ຈະມັກສ້າງບຸນກຸສົນຫາພໍ່ແມ່ທຸກມື້. ເໝືອນກັບເວລາທີ່ເຮົາໄຫວ້ພະ, ເພິ່ນກະສົ່ງບຸນເຖິງພໍ່ແມ່, ນ້ອມເອົາຈິດສັດທາຂອງເຮົາ, ຂໍພະພຸດທະອົງນຳເອົາບຸນກຸສົນນີ້ສົ່ງຫາພໍ່ຫາແມ່ເດີ້. ແມ່ນບໍ່ແມ່ນ? ນີ້ຈຶ່ງເອີ້ນວ່າເປັນລູກທີ່ກະຕັນຍູລະດັບສູງທີ່ສຸດ, ຄືການໝັ່ນສ້າງຄຸນງາມຄວາມດີຕະຫຼອດຊີວິດ ແລະ ສົ່ງບຸນຫາພໍ່ຫາແມ່ຕະຫຼອດຊີວິດ, ບໍ່ແມ່ນດົນໆເທື່ອໜຶ່ງ. ຖ້າເຮົາບໍ່ເຮັດບຸນໃຫ້, ຄິດວ່າພໍ່ແມ່ຊິໄດ້ບຸນບໍ່? ບໍ່ໄດ້ບຸນ. ແມ່ນບໍ່ແມ່ນທຸກທ່ານ? ເພາະສະນັ້ນແລ້ວ, ຍິ່ງໃຜທີ່ພໍ່ແມ່ເສຍຊີວິດໄປແລ້ວ, ຍິ່ງຕ້ອງໝັ່ນສ້າງບຸນຫາພໍ່ຫາແມ່ເລື້ອຍໆ. ເຮົາມີເງິນ 10 ພັນ 5 ພັນ, ໂອ້ຍ ມື້ນີ້ໃສ່ບາດລະຕັ້ງຈິດອະທິຖານຫາພໍ່ຫາແມ່ກ່ອນນາ, ຂໍໃຫ້ບຸນນີ້ໄປຮອດໄປເຖິງ. ພໍ່ແມ່ກະດີໃຈຂະໜາດທີ່ຍັງມີລູກຄົນໜຶ່ງທີ່ໝັ່ນສ້າງບຸນສ້າງກຸສົນຫາພໍ່ຫາແມ່. ນີ້ຈຶ່ງເອີ້ນວ່າເປັນກະຕັນຍູລະດັບສູງທີ່ສຸດ. ເໝືອນກັບຜູ້ນ້ອຍເຊັ່ນດຽວກັນທຸກທ່ານ. ອີກເຫດຜົນໜຶ່ງທຸກທ່ານຮູ້ບໍ່ວ່າເປັນຫຍັງຜູ້ນ້ອຍຈຶ່ງ ຕັ້ງແຕ່ໄດ້ສຶກສາທຳມະຕັ້ງແຕ່ຕອນອາຍຸ 17 18 ປີ ຈົນກະທັ່ງປັດຈຸບັນເນີ້ຍ ຖ້າໄດ້ສຶກສາທຳມະມາກະປະມານ 9 ປີ 10 ປີແລ້ວ. ຖືສິນກິນເຈມາກະປະມານ 9 ປີ 10 ປີແລ້ວ. ເປັນຫຍັງຜູ້ນ້ອຍຈຶ່ງໝັ່ນມາສ້າງບຸນຢູ່ຕະຫຼອດ? ເວລາເຂົາເຈົ້າໃຫ້ໄປຊ່ວຍຢູ່ວັດຢູ່ວາ, ຊ່ວຍຢູ່ສະຖານທຳ, ຊ່ວຍຢູ່ຫັ້ນຢູ່ນີ້, ຜູ້ນ້ອຍໄປເບິດໄດ໋ທຸກທ່ານ. ໄປໃສຜູ້ນ້ອຍໄປເບິດເລີຍ. ຜູ້ນ້ອຍຮູ້ສຶກວ່າ ເພາະວ່າພໍ່ຂອງຜູ້ນ້ອຍໄດ້ເສຍຊີວິດຕອນຜູ້ນ້ອຍອາຍຸ 15 ປີ. ຕອນນັ້ນເດັກນ້ອຍ 15 ປີຄົນໜຶ່ງໄດ້ສູນເສຍພໍ່ໄປ. ສິ່ງດຽວທີ່ຜູ້ນ້ອຍສາມາດກະຕັນຍູຕໍ່ພໍ່ໄດ້ ຄືການໝັ່ນມາສຶກສາທຳມະ ແລະ ການສົ່ງບຸນຫາພໍ່ຫາແມ່ຢູ່ຕະຫຼອດເວລາ. ຖ້າເຮົາບໍ່ມາສຶກສາທຳມະ, ຖ້າເຮົາບໍ່ໝັ່ນສົ່ງບຸນໃຫ້, ບໍ່ມີໃຜເຮັດບຸນຫາພໍ່ຜູ້ນ້ອຍເລີຍ, ນອກຈາກໂຕຂອງເຮົາທີ່ຕ້ອງຕັ້ງໃຈຖືສິນ, ຕັ້ງໃຈປະຕິບັດບຳເພັນທຳ ແລະ ສົ່ງບຸນຫາເພິ່ນ. ລ່າສຸດທີ່ຜູ້ນ້ອຍໄດ້ຝັນເຫັນພໍ່ເຈົ້າຂອງ, ອັນນີ້ໃຊ້ວິຈາລະນະຍານໃນການຟັງ. ຜູ້ນ້ອຍເຫັນພໍ່ຜູ້ນ້ອຍໃສ່ຊຸດຂາວ, ປ່ຽນຊຸດໃໝ່ຈາກຊຸດທີ່ຕອນເພິ່ນຕາຍໄປແລ້ວ, ໃສ່ຊຸດຂາວ, ປ່ຽນຊຸດໃໝ່, ແລ້ວມາຂອບໃຈທີ່ລູກໝັ່ນສ້າງບຸນໃຫ້ພໍ່. ຕອນພໍ່ຕາຍໃໝ່ໆ ພໍ່ບອກວ່າ ພໍ່ທໍລະມານທີ່ສຸດເລີຍ. ພໍ່ຕ້ອງຊົດໃຊ້ກຳທີ່ຕົວເອງເຄີຍສ້າງມາ, ແຕ່ຕ້ອງຂອບໃຈລູກທີ່ໝັ່ນສ້າງບຸນຫາພໍ່ທຸກມື້. ຜູ້ນ້ອຍກໍສົ່ງບຸນຫາພໍ່ທຸກມື້ເຊັ່ນດຽວກັນ. ເພາະສະນັ້ນແລ້ວ ຜູ້ນ້ອຍຈຶ່ງເຊື່ອວ່າ ຖ້າເຮົາໝັ່ນສຶກສາທຳມະ, ຖ້າເຮົາເປັນລູກທີ່ກະຕັນຍູ, ເຮົາຕ້ອງໝັ່ນເຮັດບຸນຫາພໍ່ຫາແມ່ ແລະ ໂດຍສະເພາະແມ່ຂອງຜູ້ນ້ອຍເປັນດັອກເຕີ, ເປັນທ່ານໝໍ. ຜູ້ນ້ອຍກໍຊວນເພິ່ນມາສຶກສາທຳມະນຳຄືກັນ, ພາເພິ່ນສ້າງບຸນສ້າງກຸສົນ, ເຮັດໄປນຳກັນທັງແມ່ທັງລູກ. ຜູ້ນ້ອຍຈຶ່ງຮູ້ສຶກວ່າຫົນທາງນີ້ແຫຼະ ເປັນຫົນທາງທີ່ສາມາດພາໃຫ້ເຮົານັ້ນພົ້ນຈາກຄວາມທຸກໄດ້. ຄວາມທຸກນີ້ບໍ່ໄດ້ໝາຍເຖິງທຸກເງິນທຸກຄຳ, ແຕ່ໝາຍເຖິງຄວາມທຸກທາງດ້ານຈິດໃຈ, ເຮັດໃຫ້ເຮົາປ່ອຍວາງໄດ້ຫຼາຍ, ເຮັດໃຫ້ເຮົາເປັນຄົນດີໄດ້ຫຼາຍ. ເພາະຜູ້ນ້ອຍເຊື່ອວ່າບໍ່ມີໃຜຮັກເຮົາເທົ່າພໍ່ກັບແມ່ເຮົາອີກແລ້ວ. ຜູ້ນ້ອຍຈຶ່ງຕັ້ງໃຈ, ບໍ່ວ່າຈະຢູ່ໃສ ມີຈິດອາສາ ຄົນໃຫ້ໄປຊ່ວຍ ຢູ່ໃສຜູ້ນ້ອຍກໍໄປເບິດເລີຍ. ເພາະຜູ້ນ້ອຍຮູ້ວ່າຄຸນງາມຄວາມດີຕອນທີ່ລູກຄົນນີ້ສ້າງໄວ້ ຈະສົ່ງຜົນບຸນຕໍ່ກັບພໍ່ກັບແມ່ເຮົາຢ່າງແນ່ນອນ. ແມ້ກະທັ່ງພໍ່ແມ່ເຮົາທີ່ຍັງມີຊີວິດຢູ່, ເຮົາໝັ່ນສ້າງບຸນຫາເພິ່ນກໍໄດ້ຄືກັນ. ເພິ່ນຈະມີສຸຂະພາບແຂງແຮງ, ມີຊີວິດທີ່ດີ ແລະ ອາຍຸຍືນຍາວນັ້ນເອງ, ອາວຸໂສທ່ານ. ນີ້ຈຶ່ງເອີ້ນວ່າເປັນກະຕັນຍູລະດັບສູງທີ່ສຸດ. ຜູ້ນ້ອຍບໍ່ໄດ້ເຮັດໄດ້ເບິດໃດ, ບາງອັນກໍຍັງເຮັດບໍ່ໄດ້, ແຕ່ພະຍາຍາມກຳລັງຝຶກຝົນເພື່ອໃຫ້ເປັນຄົນດີ, ເພື່ອໃຫ້ເປັນລູກກະຕັນຍູຕໍ່ພໍ່ແມ່ຢູ່. ເພາະສະນັ້ນແລ້ວ, ໂດຍສະເພາະໄວລຸ້ນທີ່ຢູ່ ນະ ທີ່ນີ້, ເຮົາຍັງມີພໍ່, ຍັງມີແມ່, ເຖິງບາງຄົນຈະສູນເສຍພໍ່ແມ່ໄປແລ້ວ, ໃຫ້ເຮົາໝັ່ນຕັ້ງໃຈສ້າງຄຸນງາມຄວາມດີ, ສົ່ງບຸນເຖິງພໍ່ເຖິງແມ່ເຮົາດີບໍ່ດີ? ແລະ ຕ້ອງເປັນລູກກະຕັນຍູ, ເຮົາຈຶ່ງຈະສາມາດພົ້ນຈາກຄວາມທຸກທັງປວງໄດ້ ແລະ ສາມາດນຳພາພໍ່ແມ່ເຮົາພົ້ນທຸກໄດ້ເຊັ່ນດຽວກັນທຸກທ່ານ. ນີ້ຈຶ່ງເອີ້ນວ່າເປັນ ກະຕັນຍູລະດັບສູງທີ່ສຸດທີ່ພະພຸດທະອົງໄດ້ຕັດໄວ້ເນາະທຸກທ່ານເນາະ. ເອົາລະ ເພາະວ່າເຮົາທຸກຄົນນັ້ນຄືຕົວແທນຂອງວົງຕະກຸນ. ຖ້າເຮົາບໍ່ບຳເພັນ ຖ້າເຮົາບໍ່ສ້າງບຸນ ຄິດວ່າຊິມີໃຜສ້າງບຸນຫາບໍ່? ບໍ່ຄ່ອຍມີ ແມ່ນບໍ່? ແມ່ນ. ເຮົາຄືຕົວແທນຂອງວົງຕະກຸນ ເພາະສະນັ້ນແລ້ວ ຈົ່ງຕັ້ງໃຈໃຫ້ດີ. ແລະທີ່ສຳຄັນ ຈຸດປະສົງທີ່ເຮົາໄດ້ມີໂອກາດສຶກສາທຳມະນຳກັນນີ້ ເພື່ອເປັນການເຄົາລົບເທີດທູນຄູບາອາຈານ. ຄູບາອາຈານຕັ້ງແຕ່ທຸກຄົນເລີຍນະທຸກທ່ານ, ຕັ້ງແຕ່ສອນເຮົາມາຕັ້ງແຕ່ເປັນອະນຸບານ, ປະຖົມ, ມັດທະຍົມ, ຄູບາອາຈານທີ່ຄອຍບົ່ມເພາະສັ່ງສອນເຮົາມາ ຈົນກະທັ່ງມີເຮົາໃນທຸກມື້ນີ້. ເຮົາຢ່າລືມເຄົາລົບ ແລະ ເທີດທູນເພິ່ນ, ເພາະວ່າເປັນຜູ້ທີ່ສັ່ງສອນບົ່ມເພາະໃຫ້ເຮົາເປັນຄົນດີໃນທຸກມື້ນີ້ໄດ້ເນາະ. ແລະ ນອກຈາກນັ້ນ ເຫດຜົນທີ່ເຮົາຕ້ອງສຶກສາທຳມະອີກຢ່າງໜຶ່ງ ຄືເຮົາຕ້ອງມີການຖືຄວາມສັດຕໍ່ເພື່ອນ, ໝູ່ເພື່ອນກັນຕ້ອງມີສັດຈະຕໍ່ກັນ, ບໍ່ຄົດບໍ່ໂກງ, ເວົ້າຄຳໃດຕ້ອງເວົ້າຄຳນັ້ນ, ແມ່ນບໍ່ແມ່ນ? ຖ້າມັກຂີ້ຕົວະຕະຫຼອດ, ຄິດວ່າໝູ່ຊິຢູ່ກັບເຮົາຕະຫຼອດບໍ່? ບໍ່. ມີໃຜມັກຄົນຂີ້ຕົວະບໍ່? ບໍ່ມັກ. ເຮົາກໍບໍ່ຕ້ອງເປັນແບບນັ້ນດີບໍ່? ເຮົາມີໝູ່ມີຄູ່ກໍໃຊ້ຄວາມຈິງໃຈຕໍ່ກັນ. ເວລາມີຄວາມທຸກ ກໍພາກັນພົ້ນທຸກໃຫ້ໄດ້. ເວລາມີຄວາມສຸກ ກໍມີຄວາມສຸກນຳກັນ. ນີ້ຈຶ່ງເອີ້ນວ່າເປັນເພື່ອນແທ້. ເພິ່ນບອກວ່າຢາກຮູ້ວ່າໃຜທີ່ເປັນເພື່ອນແທ້ໆຂອງເຮົາ, ໝູ່ແທ້ໆຂອງເຮົາ, ເບິ່ງຕອນໃດ? ເບິ່ງຕອນທີ່ເຮົາລຳບາກ. ມື້ໃດທີ່ເຮົາລຳບາກທີ່ສຸດໃນຊີວິດ ແລ້ວຍັງມີໝູ່ທີ່ຄອຍດຶງ, ຄອຍຊ່ວຍເຫຼືອເຮົາ, ນັ້ນເອີ້ນວ່າເພື່ອນແທ້. ຖ້າທຸກທ່ານຫາເຈີ ສະແດງວ່າເປັນວາສະໜາແລ້ວນະທຸກທ່ານເນາະ. ຕໍ່ມາຕ້ອງມີອັດຕະຍາໄສໄມຕີຕໍ່ເພື່ອນບ້ານ. ຢູ່ຂ້າງໆບ້ານກັນກໍບໍ່ໃຫ້ຕີກັນ, ບໍ່ໃຫ້ຮ້າຍກັນ, ບໍ່ໃຫ້ດ່າກັນ, ດີບໍ່ທຸກທ່ານ? ດຽວກໍຊິໄປຟ້ອງນາຍບ້ານທຸກມື້ຢູ່ຫັ້ນລະ. ໂອ້ຍ ນາງອັນນີ້ລາວມາລັກໄກ່ຂ້ອຍຂະນ້ອຍ ວ່າຊັ້ນ. ນາງອັນນີ້ລາວມາລັກໝາກມ່ວງເນາະ, ນາງອັນນີ້ເດ ເຫັນບໍ່ທຸກທ່ານ? ກໍຜິດກັນແມ່ນບໍ່ແມ່ນ? ຢູ່ຂ້າງບ້ານກັນກໍແນມໜ້າກັນບໍ່ໄດ້. ເພາະສະນັ້ນແລ້ວ ເຮົາຕ້ອງເປັນຄົນດີ ພາໝູ່ເປັນຄົນດີນຳກັນ, ເປັນເພື່ອນບ້ານກັນ, ສະແດງວ່າມີບຸນສຳພັນໃດ໋. ຜູ້ໃດທີ່ວ່າບ້ານຢູ່ນຳກັນ, ບ້ານຢູ່ໃກ້ກັນ, ບ້ານຢູ່ຕິດກັນ, ຢູ່ໃກ້ໆກັນແບບນີ້, ສະແດງວ່າໃນອະດີດເຄີຍສ້າງບຸນຮ່ວມກັນມາກ່ອນ, ຈຶ່ງໄດ້ມາໃຊ້ຊີວິດນຳກັນ. ເພາະສະນັ້ນແລ້ວ ເຮົາບໍ່ຕ້ອງຜິດ, ບໍ່ຕ້ອງຖຽງ, ດີບໍ່ດີ? ບໍ່ຕ້ອງໄປລັກຂອງເຂົາ. ອຸ້ຍ ມື້ນີ້ແຕ່ງກິນອາຫານແຊບໆ, ໂອ້ຍ ເອົາໄປຝາກຜູ້ນີ້ກ່ອນນາ. ເໝືອນກັບແມ່ທອງວັນ ດວງຈັນ ຫັນມາເນາະ, ໂອ້ ມື້ນີ້ເຮັດອາຫານເຈແຊບໆ ໄປຕ້ອນຜູ້ນີ້ກ່ອນນາ. ໂອ້ ມື້ນີ້ເອີ້ນພີ່ນ້ອງມາກິນເຂົ້ານຳກ່ອນນາ. ມື້ນີ້ເອົາຜູ້ນີ້ຜູ້ນີ້, ເຫັນບໍ່ທຸກທ່ານ? ມີຄວາມໃຈກວ້າງເອື້ອເຟື້ອເຜື່ອແຜ່, ມັກເປັນຜູ້ໃຫ້. ຄົນຂ້າງບ້ານກໍຮັກແພງກັນ, ແມ່ນບໍ່ແມ່ນ? ນີ້ຄືຈຸດປະສົງທີ່ເຮົາຕ້ອງໄດ້ສຶກສາທຳມະ. ທຳມະບໍ່ແມ່ນຫຍັງເລີຍ, ທຳມະບໍ່ແມ່ນການປ່ຽນສາສະໜາ, ທຳມະບໍ່ແມ່ນລັດທິ. ທຳມະຄືທຳມະຊາດທີ່ຢູ່ໃນໃຈຂອງເຮົານີ້ແຫຼະ. ຖ້າເຮົາເປັນຄົນດີ, ຢູ່ໃສກໍຈະເປັນບ່ອນທີ່ດີ. ແລະທີ່ສຳຄັນຕ້ອງໝັ່ນລະບາບບຳເພັນບຸນ. ອັນໃດທີ່ບໍ່ດີກໍບໍ່ຕ້ອງເຮັດ, ດີບໍ່? ອັນໃດທີ່ຜິດກົດໝາຍກໍຢ່າໄປເຮັດ, ອັນໃດທີ່ຜິດສິນກໍບໍ່ຕ້ອງໄປເຮັດ. ໃຫ້ໝັ່ນສ້າງຄຸນງາມຄວາມດີ. ຊາວພຸດເຮົາມີສິນຢູ່ຈັກຂໍ້ທີ່ເຮົາຕ້ອງປະຕິບັດ? ຫ້າຂໍ້. ແມ່ນບໍ່ແມ່ນ? ເຮົາຕ້ອງປະຕິບັດໃຫ້ໄດ້. ເຮົາໄດ້ຮຽນມາຕັ້ງແຕ່ນ້ອຍເລີຍແມ່ນບໍ່? ສິນຫ້າຂໍ້ ຕ້ອງໝັ່ນເຮັດໃຫ້ໄດ້, ບໍ່ວ່າຈະເປັນໜຶ່ງ, ຂໍ້ໜຶ່ງແມ່ນຫຍັງລະ? ບັດນີ້ຖາມເບິ່ງກ່ອນນາ. ພຸດແທ້ບໍ່ ຫຼືພຸດປອມນີ້? ຖາມເບິ່ງກ່ອນນາເນາະ. ອັນ ຊາວພຸດແທ້ບໍ່? ຖາມເບິ່ງກ່ອນ. ສິນຫ້າຂໍ້ທີໜຶ່ງແມ່ນຫຍັງ? ມາເບິດສູດເລີຍເນາະ. ປານາທິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ຈື່ຄຳສຸດທ້າຍໄດ້ກໍຍັງດີເນາະ. ໜຶ່ງ ຫ້າມຂ້າ, ຫ້າມບຽດບຽນສັດ ແລະ ຫ້າມຂ້າ, ຫ້າມບຽດບຽນຜູ້ອື່ນ. ເອີ້ນວ່າການທີ່ເຮົາມີຈິດເມດຕາ. ເປັນຫຍັງເຮົາຈຶ່ງໄດ້ມີໂອກາດກິນເຈ? ເພາະເຮົາວ່າບໍ່ກ້າໄປບຽດບຽນເຂົາ. ນີ້ຄືໜຶ່ງໃນເຫດຜົນນະທຸກທ່ານ. ເວລາທີ່ຜູ້ນ້ອຍເຫັນລົດບັນທຸກໝູເຕັມຄັນລົດ, ທຸກທ່ານເຄີຍສັງເກດບໍ່? ມັນຈະມີນ້ຳຕາຍ້ອຍຢູ່. ເພາະລົດຄັນນັ້ນຈະຂີ່ໄປໃສ? ໂຮງຂ້າຫຍັງ? ໂຮງຂ້າສັດ. ເຂົາຈະຕ້ອງຕາຍ. ເພາະສະນັ້ນແລ້ວ ເຮົາບໍ່ຢາກຂ້າ ບໍ່ຢາກບຽດບຽນເຂົາ ເພາະເຮົາສຳນຶກໃນພະຄຸນຂອງສິນຫ້າຂໍ້ທີໜຶ່ງນັ້ນເອງ. ສອງ ຫ້າມລັກຂະໂມຍ ແມ່ນບໍ່ແມ່ນ? ອັນໃດບໍ່ແມ່ນຂອງເຮົາກໍຢ່າໄປເອົາ, ເກີບບໍ່ແມ່ນຂອງເຮົາກໍຢ່າໄປໃສ່. ໂອ້ຍ ໃສ່ແດ່ເດີ ຊຸບໄປເລີຍ. ເຈົ້າຂອງຊອກເກີບຢູ່. ບາງຄົນນັ່ງໄຫ້ບໍ່ມີເກີບເມືອເຮືອນ. ແມ່ນບໍ່ແມ່ນທຸກທ່ານ? ອັນໃດທີ່ບໍ່ແມ່ນຂອງເຮົາຢ່າໄປແຕະ. ຂໍ້ທີສາມ ກາເມ ຫ້າມຜິດສິນໃນກາມ. ມີລູກມີເມຍ ກໍໃຫ້ຮັກດຽວໃຈດຽວ, ຢ່າໄປມີກິກເກິກກັກ ລັກເລັກຂະໂມຍນ້ອຍ ຈຸກຈັກຈຸກຈິກ ຢູ່ບ້ານນ້ອຍຢູ່ບ້ານໃຫຍ່. ແນ່ ຜູ້ຍິງຖືກໃຈເລີຍ ຍິ້ມດີເລີຍ ເວົ້າຫຼາຍໆ ເວົ້າໃຫ້ຜົວຂ້ອຍຟັງນຳແດ່ ເພິ່ນວ່າຊັ້ນ. ທຸກທ່ານ ຖ້າຄອບຄົວໃດເນາະ ຮັກແພງກັນ ຊື່ສັດຕໍ່ກັນ ບໍ່ນອກລູ່ນອກທາງ ບໍ່ນອກໃຈ ບໍ່ເຮັດໃຫ້ເມຍລະແວງ ເປັນຜົວທີ່ດີ ເມຍກໍຈະກາຍເປັນເມຍທີ່ດີ ແມ່ນບໍ່ແມ່ນ? ດຽວເຮົາຈະໄດ້ໄປຟັງນຳກັນທຸກທ່ານເນາະ. ເພາະສະນັ້ນແລ້ວ ຍັງບໍ່ເບິດ ບາງຄົນຍັງຢາກຟັງສິນຫ້າຕໍ່ຢູ່. ສິນຂໍ້ທີສີ່ຄືເລື່ອງວາຈາ ແມ່ນບໍ່ແມ່ນ? ຢ່າເວົ້າຂີ້ຕົວະ ຢ່າເວົ້າສໍ່ສຽດ ຢ່າເວົ້າທິ່ມແທງ ຢ່າເວົ້ານິນທາ ຢ່າເວົ້າເພ້ອເຈີ້. ອັນໃດທີ່ບໍ່ແມ່ນສິ່ງທີ່ບໍ່ດີ ບໍ່ຕ້ອງເວົ້າ. ໂອ້ຍ ນິນທາ ສ່ຽວ ຜູ້ນັ້ນນະ ຈຸກໆໆໆ ສ່ຽວໆ ເຖົ້າໆ ຜູ້ນັ້ນນະ ປະຈຶບ ມື້ນັ້ນໄປກັບຜົວ ນີ້ ນິນທາວ່າຮ້າຍເຂົາ ບໍ່ເອົາດີບໍ່? ຖ້າບໍ່ຮູ້ຈິງກໍບໍ່ຕ້ອງເວົ້າ, ຖ້າຮູ້ຈິງຈຶ່ງເວົ້າ. ເປັນຫຍັງເຮົາຈຶ່ງຕ້ອງມາສຶກສາທຳມະ ໃຫ້ເຮົາຮູ້ຈິງໆວ່າທຳມະນັ້ນດີແບບໃດ? ເຮົາຈຶ່ງເວົ້າສິ່ງທີ່ຖືກຕ້ອງ, ບໍ່ໄປໃສ່ຮ້າຍປ້າຍສີ, ເວົ້າໃຫ້ຜູ້ນັ້ນ, ເວົ້າໃຫ້ຜູ້ນີ້, ເວົ້າໃຫ້ອັນນັ້ນອັນນີ້. ເປັນບາບເດ້ທຸກທ່ານ. ຜິດສິນຂໍ້ສີ່ ເວົ້າສິ່ງທີ່ບໍ່ຈິງ, ບໍ່ຮູ້ຈິງແລ້ວໄປເວົ້າ. ຜິດສິນຂໍ້ສີ່ ຢ່າເວົ້ານິນທາ, ຢ່າເວົ້າອັນນັ້ນອັນນີ້ໃຫ້ຜູ້ອື່ນເນາະ. ແລະຂໍ້ທີຫ້າ ຮູ້ບໍ່ແມ່ນຫຍັງ? ອັນດື່ມທຸກມື້ຫັ້ນນະ ກຶບກັບກຶບກັບຫັ້ນ ສຸລາ ແມ່ນບໍ່ແມ່ນ? ອ້າວ ຜູ້ໃດອ່ານໄດ້ໃນສຸລາຂໍ້ສຸດທ້າຍ? ຮູ້ບໍ່ແມ່ນຫຍັງ? ອີ່ຫຍັງ ສຸລາມິ ແມ່ນບໍ່ນໍ? ສຸລາເມລະຍະມັດຊະປະມາທັດຖານະ ເວລະມະນີ ສິກຂາປະທັງ ສະມາທິຍາມິ ເນາະ ແມ່ນບໍ່ທຸກທ່ານ ແມ່ນບໍ່? ຮັບສິນຫ້າເດ້ເພິ່ນວ່າ. ສຸລາແມ່ນຫຍັງ? ຂອງມຶນເມົາ ເຫຼົ້າ ເບຍ ຢາສູບ ແມ່ນເບິດ. ໃຜຍັງຄົງກິນຍັງສູບຢູ່ ຄືຜິດສິນຂໍ້ຫ້າ. ຊາວພຸດເຮົາຕ້ອງຮູ້ເດ້ ບໍ່ແມ່ນຖືໄວ້ຊື່ໆ ໂອ້ຍ ຂ້ອຍຖືສາສະໜາພຸດ ຖືໄວ້ຂ້າງໆ ແຕ່ບໍ່ເອົາມາໃຊ້ ບໍ່ໄດ້. ເຮົາຕ້ອງໝັ່ນໃຫ້ດີ. ຖ້າເຮົາຍັງກິນຢູ່ ຖ້າເຮົາຍັງສູບຢາຢູ່ ໃຫ້ໝັ່ນຜ່ອນລົງເທື່ອລະເລັກເທື່ອລະໜ້ອຍດີບໍ່? ເພາະເວລາເຮົາເມົາ ທຸກທ່ານຮູ້ບໍ່ ເວລາທີ່ຄອບຄົວ ເວລາຕີກັນ ເວລາຮ້າຍກັນ ເວລາດ່າກັນ ແມ່ນຕອນໃດ? ຕອນເມົາ. ເພິ່ນວ່າເຫຼົ້າເຂົ້າປາກລະເປັນຜີຄົນລະໂຕໂລດ ເພິ່ນວ່າຊັ້ນ. ຈັກມາແຕ່ໃສ ດ່າເມຍ ຕີເມຍ ບາງຄົນເຕະຮອດລູກພຸ້ນນະ ແມ່ນບໍ່ແມ່ນ? ໂອ້ ຜູ້ນ້ອຍວ່າ ບໍ່ໄດ້ເລື່ອງເລີຍ. ຜູ້ໃດເຮັດແບບນີ້ ບໍ່ເໝາະທີ່ຈະເປັນຜູ້ຊາຍເລີຍ. ຕີເມຍ ຕີລູກ ດ່າເມຍ ດ່າລູກ ຍ້ອນສຸລາເມໄລນີ້ແຫຼະ. ເຫຼົ້າເຂົ້າປາກ ເຮົາຈະບໍ່ມີສະຕິ. ຄົນທີ່ເປັນປັນຍາອ່ອນໃນຊາດນີ້ ເພາະອະດີດຕະຊາດສູບເຫຼົ້າສູບຢາ ກິນເຫຼົ້າກິນຢາຫຼາຍ. ຊາດນີ້ຈຶ່ງສະຕິປັນຍາເປັນປັນຍາອ່ອນ. ໂດຍສະເພາະຊາດນີ້ຄືກັນ ກິນຫຼາຍໆ ເບິ່ງແມ້ເປັນຈັ່ງໃດ ຕັບແຂງແມ່ນບໍ່ແມ່ນ? ເພາະສະນັ້ນ ຢ່າລືມທຸກທ່ານ ຜ່ອນລົງ ຜ່ອນລົງ ດີບໍ່ດີ? ຜູ້ນ້ອຍຮູ້ວ່າມັນບໍ່ງ່າຍດອກເນາະພໍ່ເນາະ ເວລາອອກສັງຄົມມັນກໍຕ້ອງໄດ້ກຶບກັບໜ້ອຍໜຶ່ງແມ່ນບໍ່ແມ່ນ? ແຕ່ໃຫ້ໝັ່ນຜ່ອນລົງ. ເພາະວ່າຫຍັງ? ການກິນເຂົ້າໄປຄືການທຳຮ້າຍໂຕເຮົາເອງ. ເຮົາກໍຮູ້ແມ່ນບໍ່ແມ່ນວ່າມັນບໍ່ດີ? ກິນຫຼາຍບາງຄົນຕັບແຂງ, ບາງຄົນສູບຢາຫຼາຍ ປອດແຫ້ງຕາຍກໍມີ ແມ່ນບໍ່ແມ່ນ? ເພາະສະນັ້ນແລ້ວ ເຮົາຕ້ອງໝັ່ນຮັກໂຕເອງ, ຮັກຄົນໃນຄອບຄົວ. ນີ້ຈຶ່ງເອີ້ນວ່າເປັນຄົນທີ່ຖືສິນຫ້າ ລະບາບບຳເພັນບຸນ. ອັນໃດເປັນສິ່ງທີ່ດີໆ ກໍເຮັດໄປເນາະທຸກທ່ານເນາະ. ຕໍ່ມາຄືຮູ້ປະຕິບັດໃນຄຸນນະສຳພັນຫ້າ ແລະ ຄຸນນະທຳແປດ. ດຽວເຮົາຈະໄດ້ຟັງຕໍ່ໄປ. ແລະ ຕໍ່ມາຄືຈັນໂລງຄຸນນະວິເສດຂອງພະທຳຄຳສອນແຫ່ງພະສາສະດາທັງຫ້າເນາະ. ທີ່ຈິງແລ້ວສາສະໜາໃນໂລກນີ້ນີ້ມີມາກມາຍນະທຸກທ່ານ, ບໍ່ໄດ້ມີແຕ່ສາສະໜາພຸດເຮົາ, ແຕ່ເຮົາເໝືອນກັບຜູ້ນ້ອຍຄືກັນ, ມີບຸນສຳພັນກັບສາສະໜາພຸດ. ເຮົາເປັນຄົນພຸດ ເຮົາກໍຕ້ອງປະຕິບັດຕາມໃຫ້ດີເນາະ. ອັນໃດທີ່ພະພຸດທະອົງເຄີຍຕັດໄວ້ ກໍເອົາມາຮຽນແດ່ ເອົາມາສຶກສາ ເອົາມາອ່ານແດ່ເນາະທຸກທ່ານເນາະ. ຕໍ່ມາ ຍຶດຖືການປົກຄອງ ແລະ ປະເພນີບູຮານອັນດີງາມ. ການມາສຶກສາທຳມະບໍ່ໄດ້ແມ່ນການປ່ຽນແປງສິ່ງໃດ, ແຕ່ເປັນການເຮັດໃຫ້ເຮົານັ້ນຍິ່ງເຄົາລົບອົງການຈັດຕັ້ງ, ເຄົາລົບປະເທດຊາດບ້ານເມືອງ, ເປັນຄົນດີຂອງປະເທດຊາດບ້ານເມືອງ. ປະເພນີບູຮານອັນໃດຍັງຄົງດີງາມ, ຮີດ 12 ຄອງ 14 ຍັງຄົງຮັກສາໄວ້. ເໝືອນກັບຜູ້ຍິງຂອງເຮົາ ເວລາໄປວັດເພິ່ນຈະໃຫ້ໃສ່ຫຍັງ? ໃສ່ສິ້ນ ເຫັນບໍ່? ຈົນເປັນເອກະລັກຂອງປະເທດລາວເຮົາໃດ໋ ແມ່ນບໍ່ແມ່ນ? ເຂົ້າສູ່ ເຂົາເອີ້ນວ່າຈົດມໍລະດົກໂລກ. ການແຕ່ງກາຍຂອງລາວເຮົາ ເກົ້າຜົມແມ່ນບໍ່ແມ່ນ? ນຸ່ງສິ້ນແມ່ນບໍ່? ໃສ່ແພບ່ຽງ ແນ່ ເອີ້ນວ່າເປັນສາວລາວ. ທຸກທ່ານແຕ່ງຊຸດນີ້ໄປທ່ຽວຢູ່ໃສໃນໂລກໃບນີ້ ເຂົາກໍຮູ້ເບິດວ່າເປັນຄົນລາວ. ນີ້ຈຶ່ງເອີ້ນວ່າເປັນການຈັນໂລງປະເພນີບູຮານອັນດີງາມໄວ້. ຕໍ່ມາຕ້ອງໝັ່ນຊຳລະຈິດໃຈເຮົາໃຫ້ຜ່ອງແຜ້ວ, ໃຫ້ກາຍເປັນຄົນດີ. ອັນໃດທີ່ຍັງບໍ່ດີກໍໝັ່ນຜ່ອນລົງ, ມັກເປັນຄົນມັກຮ້າຍມັກດ່າ, ມັກຂີ້ນ້ອຍໃຈ, ຂີ້ນັ້ນຂີ້ນີ້, ມີແຕ່ຂີ້ຫັ້ນນະຖິ້ມອອກມາ. ດີບໍ່ດີ? ຢ່າປະໄວ້ຫຼາຍ, ຂີ້ນ້ອຍໃຈ, ຂີ້ໄຫ້, ຂີ້ງໍແງ, ຂີ້ງອນ, ຂີ້ນັ້ນຂີ້ນີ້ ເອົາອອກ. ເຮັດແຕ່ສິ່ງດີໆນະທຸກທ່ານເນາະ. ແລະຕໍ່ມາຕ້ອງອາໄສກາຍເນື້ອບຳເພັນທຳຈິງ. ເຮົາມີຮ່າງກາຍແລ້ວແມ່ນບໍ່ແມ່ນ ທຸກທ່ານເນາະ? ເຮົາມີຮ່າງກາຍແລ້ວ ອາໄສກາຍເນື້ອບຳເພັນທຳຈິງ. ການທີ່ຄົນຄົນໜຶ່ງຈະໄດ້ເກີດມາມີຮ່າງກາຍ, ທຸກທ່ານມີຄົບ 32 ປະການເບິດແມ່ນບໍ່ແມ່ນ? ແມ່ນບໍ່? ທຸກທ່ານຮູ້ບໍ່? ຄົນທີ່ມີຮ່າງກາຍຄົບ 32 ປະການ, ມີໃບໜ້າໃບຕາທີ່ຄົບຖ້ວນສົມບູນ, ເພາະອະດີດຕະຊາດຖືສິນຫ້າບໍລິສຸດ, ຈຶ່ງໄດ້ມີຮ່າງກາຍນີ້ນະ. ບາງຄົນເກີດມາພິການ ມີບໍ່ມີ? ມີ, ເພາະອະດີດຕະຊາດສ້າງກຳມາ. ເພາະສະນັ້ນແລ້ວ ເຮົາມີຮ່າງກາຍນີ້ແລ້ວ, ຢ່າຫາເງິນຫາຄຳຢ່າງດຽວ. ຫາເງິນມາຕາຍໄປກໍເອົາໄປບໍ່ໄດ້ ແມ່ນບໍ່ແມ່ນ? ແຕ່ບໍ່ແມ່ນວ່າບໍ່ໃຫ້ຫາໃດ໋, ບໍ່ໃຫ້ຫາກໍບໍ່ມີຫຍັງກິນ ແມ່ນບໍ່ແມ່ນ? ຫາໄປນຳ, ແຕ່ຢ່າລືມສ້າງຄຸນງາມຄວາມດີໄປພ້ອມ. ຈຶ່ງເອີ້ນວ່າອາໄສຮ່າງກາຍນີ້ເຮັດສິ່ງທີ່ດີງາມ, ຊາດນັ້ນຈຶ່ງຄຸ້ມຄ່າທີ່ສຸດ. ແລະຕໍ່ມາຟື້ນຟູຄວາມເປັນທຳມະຊາດແຫ່ງຈິດເດີມແທ້ຂອງເຮົາ, ເປັນຄົນດີ, ມີມະໂນທຳ, ເຮັດຕາມສິນຫ້າ, ສົ່ງເສີມຊີ້ຊັດເຖິງມະໂນທຳ ແລະພະລັງທຳອັນສູງສຸດໃນກາຍຕົນ. ເຮົາແທ້ຈິງແລ້ວມີຄຸນນະທຳອັນດີງາມເບິດ. ເພາະສະນັ້ນແລ້ວ ເຮົາຕ້ອງຮື້ຟື້ນຄວາມເປັນຄົນທີ່ດີອອກມາ ແລະຕໍ່ມາຊ່ວຍຕົນໃຫ້ເປັນຄົນສົມບູນ, ອີກທັງຊ່ວຍຄົນອື່ນ. ຕົວເອງເປັນຄົນດີ ແລ້ວກໍຢ່າດີຢູ່ຄົນດຽວ, ສາທຸຢູ່ຄົນດຽວ, ຊວນຄົນອື່ນມາດີນຳແດ່. ຄັນເບິດໂລກນີ້ມີຄົນດີຄົນດຽວ, ໂລກມັນຊິສະຫງົບບໍ່? ທີ່ເຫຼືອມັນບໍ່ດີ ມັນກໍບໍ່ສະຫງົບ ແມ່ນບໍ່ແມ່ນ? ເຮົາຕ້ອງຊວນກັນໃຫ້ເປັນຄົນດີນຳກັນເບິດ, ປະເທດຊາດບ້ານເມືອງຈຶ່ງສະຫງົບສຸກເນາະ ແລະຊ່ວຍຕົນໃຫ້ບັນລຸທຳ ອີກທັງຊ່ວຍຜູ້ອື່ນ, ເຮັດຕົນໃຫ້ເປັນຄົນທີ່ດີ, ໃຫ້ຄົນອື່ນໄດ້ດີຕາມ ແລະຕໍ່ມາ ສຸດຊ່ວຍໂລກໃຫ້ເກີດສັນຕິສຸກ. ຊ່ວຍແປປ່ຽນຈິດໃຈຄົນໃຫ້ງົດງາມ ເພື່ອເອກະພາບແຫ່ງໂລກສັນຕິໃນພາຍໜ້າ. ນີ້ຈຶ່ງເອີ້ນວ່າເປັນຄຸນງາມຄວາມດີນະທຸກທ່ານເນາະ. ນີ້ເຮົາໄດ້ເບິ່ງແລ້ວ, ຍຸກຂອງການປົກໂປດທຳມະມີສາມຍຸກ. ຍຸກຂອງພະພຸດທະເຈົ້າຂອງເຮົາຄືຍຸກທີ 2 2500 ປີທີ່ແລ້ວນີ້ ແລະໃນຍຸກປັດຈຸບັນຄືຍຸກຂອງພະສີອະລິຍະເມດໄຕ. ທຸກທ່ານໄປວັດໄປວາເຄີຍເຫັນອົງນີ້ບໍ່? ອົງຕົງກາງນີ້ເຄີຍເຫັນບໍ່? ພະສີອານ. ຄົນໃນສະໄໝກ່ອນ ສາທຸ ຂໍໃຫ້ໄດ້ພົບພະສີອານເດີ. ໃນຍຸກນີ້ແຫຼະ ເປັນຍຸກສຸດທ້າຍປາຍກັບ. ຢູ່ວັດຢູ່ວາເພິ່ນເລີ່ມເອົາອົງນີ້ຂຶ້ນແລ້ວໃດ໋ທຸກທ່ານ. ເພາະວ່າພະພຸດທະເຈົ້າຂອງເຮົາຕັ້ງແຕ່ 2500 ປີທີ່ແລ້ວ ເພິ່ນໄດ້ທຳນາຍໄວ້ລຽບຮ້ອຍແລ້ວວ່າ ອົງທີ່ຈະມາເປັນພະພຸດທະເຈົ້າອົງຕໍ່ໄປຕໍ່ຈາກພະພຸດທະເຈົ້າ ນັ້ນກໍຄືພະສີອານ ຫຼື ພະສີອະລິຍະເມດໄຕນັ້ນເອງ. ເຮົາຈຶ່ງໄດ້ຟັງທຳຢູ່ໃນເຮືອນຄົນແບບນີ້ແຫຼະ ໂດຍນຳການເອົາຄຳສອນຂອງພະພຸດທະເຈົ້າ ຂອງສິ່ງສັກສິດມາເວົ້າໃຫ້ກັບເຮົາຟັງ. ຖ້າຜູ້ນ້ອຍເວົ້າພາສາບາລີສັນສະກິດ ທຸກທ່ານຊິເຂົ້າໃຈບໍ່? ຄັນຜູ້ນ້ອຍມາສວດມົນໃຫ້ຟັງນີ້ ທຸກທ່ານຊິເຂົ້າໃຈບໍ່? ບໍ່ເຂົ້າໃຈ. ຈຶ່ງເອົາອັນນັ້ນລະມາແປກັບເຮົາຟັງໃຫ້ເຂົ້າໃຈງ່າຍໆ ດີບໍ່? ຄັນເຂົ້າໃຈຈຶ່ງເອົາໄປເຮັດໄດ້ ແມ່ນບໍ່ແມ່ນ? ຄັນແປຍັງບໍ່ໄດ້ ເຮັດກໍບໍ່ໄດ້ແຫຼະ ແມ່ນບໍ່ແມ່ນ? ເພາະສະນັ້ນເຮົາຈຶ່ງໄດ້ມີໂອກາດສຶກສາເນາະທຸກທ່ານເນາະ. ພໍຍຸກສຸດທ້າຍໄປກັບນີ້ເປັນການປະຕິບັດບຳເພັນນຳກັນໃນຄົວເຮືອນ, ພໍ່ເປັນຄົນດີ ແມ່ເປັນຄົນດີ ລູກເປັນຄົນດີ ໂອ້ຍ ມີແຕ່ຄົນດີໆ ປະເທດຊາດບ້ານເມືອງເຮົາກໍຈະເລີນເນາະທຸກທ່ານເນາະ. ຕໍ່ມາຄຸນນະສຳພັນຂໍ້ທີສອງ ໄປຢ່າງລວດເລັວ ຄືຜູ້ໃຫຍ່ກັບຜູ້ນ້ອຍ. ບໍ່ວ່າຈະເປັນລະຫວ່າງກະສັດ ແລະ ປະຊາຊົນ, ຜູ້ປົກຄອງກັບຜູ້ໃຕ້ປົກຄອງ ເໝືອນກັບທີ່ເຮົາເປັນປະຊາຊົນແບບນີ້ເນາະ, ເຈົ້ານາຍ, ລູກນ້ອງ, ຜູ້ນຳ, ຜູ້ຕາມ, ນັກທຳອາວຸໂສ ແລະ ຜູ້ນ້ອຍ, ເຮົາຈະຕ້ອງເຮັດຈັ່ງໃດ? ໃນຕອນທີ່ເຮົາເປັນຜູ້ນຳ, ເຮົາກໍຈະຕ້ອງມີຄວາມເມດຕາກະລຸນາ ແລະ ທີ່ສຳຄັນຕ້ອງມີຄວາມຍຸຕິທຳ. ໃຜທີ່ຢູ່ເປັນຄົນທີ່ປົກຄອງຄົນຈຳນວນຫຼາຍ, ໃຜທີ່ໄດ້ເປັນຜູ້ນຳ, ໃຜທີ່ຕ້ອງດູແລຄົນຈຳນວນຫຼາຍໆ, ເຮົາຕ້ອງມີຄວາມຍຸຕິທຳ, ມີຄວາມເມດຕາ, ໃຫ້ອະໄພ, ມີຄວາມກະລຸນາ. ເໝືອນກັບຫົວໜ້າເຮົາ, ອຸ້ຍ ເຮົາປ່ວຍເດີ, ເຮົາຂໍພັກແດ່. ພັກໂລດ, ຢາກພັກກໍພັກ, ຊິຕັດເງິນເດືອນ, ຕັດຢ່າງດຽວ. ອີ່ຫຍັງກໍຕັດ ຕັດ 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 ຕັດຢູ່ຫັ້ນແຫຼະ, ບໍ່ເຄີຍເພີ່ມໃຫ້ຈັກເທື່ອ. ອີ່ແມ່ຍິ້ມແລ້ວ ເພາະຖືກຕັດຫຼາຍ ແມ່ນບໍ່ແມ່? ຫົວໜ້າກໍເລີຍຊອບທີ່ຈະຕັດເງິນຕະຫຼອດ, ບໍ່ເຄີຍເຂົ້າໃຈເຮົາເລີຍ. ເຮົາປ່ວຍ, ຫົວໜ້າເຂົ້າໃຈເຮົາ, ໂອ້ ບໍ່ເປັນຫຍັງເດີ, ມີເງິນຄ່າໄປໂຮງໝໍລະຫວາ? ເອົ້າ ນີ້ເດີ ເງິນຄ່າໄປໂຮງໝໍ. ເຈີຫົວໜ້າແບບນີ້ດີບໍ່? ຫວາຍ ມັນກໍດີປານຖືກຫວຍລາງວັນທີໜຶ່ງພຸ້ນແຫຼະເນາະທຸກທ່ານເນາະ, ແມ່ນບໍ່ແມ່ນ? ແຕ່ຫາຍາກບໍ່? ຫາຍາກ. ແຕ່ທຸກທ່ານເຊື່ອບໍ່ວ່າໃນໂລກໃບນີ້ມີຄົນແບບນັ້ນຢູ່ແນ່ນອນ. ຖ້າເຮົາເປັນຄົນດີ ຈະພາເຮົາໄປເຈີຫົວໜ້າທີ່ດີແນ່ນອນ. ເມື່ອເຮົາເປັນຜູ້ນ້ອຍ ເຮົາກໍຕ້ອງມີຄວາມອ່ອນນ້ອມຖ່ອມຕົນ, ເຄົາລົບນັບຖື ແລະ ຈົງຮັກພັກດີຕໍ່ປະເທດຊາດບ້ານເມືອງຂອງເຮົາ. ເປັນຄົນດີ, ອັນໃດທີ່ບໍ່ດີກໍບໍ່ເຮັດ. ບ້ານເມືອງເຮົາ, ບ້ານປາກ້ວຍທົ່ງກໍຈຶ່ງສະຫງົບສຸກ, ນາຍບ້ານກໍຈຶ່ງບໍ່ເມື່ອຍຫຼາຍ, ກອງຫຼອນກໍບໍ່ເມື່ອຍຫຼາຍ, ເພາະທຸກຄົນເປັນຄົນດີເບິດ, ແມ່ນບໍ່ແມ່ນ? ຊ່ວຍກັນຄົນລະໄມ້ຄົນລະມືເນາະທຸກທ່ານເນາະ. ຕໍ່ມາລະຫວ່າງສາມີກັບພັນລະຍາ, ເມື່ອກີ້ໄດ້ເວົ້າໄປແດ່ແລ້ວ, ຜົວກໍຕ້ອງຊື່ສັດຕໍ່ເມຍ, ໃຫ້ກຽດເມຍ, ເມຍກໍຕ້ອງເຄົາລົບຮັກຊື່ສັດຕໍ່ຜົວ, ແມ່ນບໍ່ແມ່ນ? ແລະ ທີ່ສຳຄັນຕ້ອງອົດທົນອົດກັ້ນ ແລະ ໃຫ້ອະໄພເຊິ່ງກັນແລະກັນ. ແມ່ນບໍ່ແມ່ນ? ຕັດສິນໃຈຊິເອົາກັນລະເດ້ຊະ. ແມ່ນບໍ່? ເຮົາເລືອກເອງແມ່ນບໍ່? ເລືອກເອງ ກໍຕ້ອງຢູ່ນຳກັນໃຫ້ດີ. ເຮັດຈັ່ງໃດຊັ້ນ? ບາງຄົນ ໂອ້ຍ ຜົວພາໝູ່ມາກິນເຫຼົ້າຢູ່ເຮືອນ, ປ້າ ເມຍອອກໄປຄ້ຳແອວປຸບ ດ່າຊະເລີຍ, ໂອ້ຍ ບັກເຖົ້າ ຈັກ ຜົວເປັນຈັ່ງໃດ? ຜົວກໍອາຍໝູ່ ແມ່ນບໍ່ແມ່ນ? ຢ່າໄປເຮັດຈັ່ງຊັ້ນ. ເຮົາກໍຕ້ອງເຊີດຊູຜົວ, ໂອ້ຍ ຜົວຂ້ອຍດີ, ຜົວຂ້ອຍມີຄຸນນະທຳໃດ໋, ບໍ່ແມ່ນຍ້ອງເກີນຈິງໃດ໋ທຸກທ່ານ. ເວລາຢູ່ຕໍ່ໜ້າສັງຄົມ, ຜູ້ເປັນພັນລະຍາຕ້ອງເຊີດຊູຜົວ, ເພາະຜົວເປັນຊ້າງທ້າວໜ້າ, ເປັນຜູ້ຫາເງິນຫາຄຳ ແມ່ນບໍ່ແມ່ນ? ລ້ຽງດູເມຍກັບລູກ. ຜູ້ເປັນຜົວກໍຕ້ອງໃຫ້ກຽດເມຍ, ບໍ່ແມ່ນວ່າເມຍບໍ່ເຮັດວຽກຫາເງິນລະບໍ່ເມື່ອຍໃດ໋, ລ້ຽງລູກເມື່ອຍບໍ່? ຄັນບໍ່ເຊື່ອລອງປ່ຽນກັນມາລ້ຽງລູກເບິ່ງ ແມ່ນບໍ່ແມ່ນ? ຄຸນຈະໄດ້ຮູ້ວ່າມັນເປັນຈັ່ງຊີ້ເລີຍ. ໂອ້ ແຕ່ລະມື້ຫົວຫຍຸ້ງຫົວຫຍອງ, ລິບກໍຍັງບໍ່ໄດ້ທາ, ນ້ຳກໍບໍ່ໄດ້ອາບ ແມ່ນບໍ່ແມ່ນ? ສົ່ງລູກໄປໂຮງຮ່ຳໂຮງຮຽນ, ເບິ່ງມ້ຽນເຮືອນມ້ຽນຊານ ກໍເມື່ອຍຄືກັນ. ເພາະສະນັ້ນຜົວກໍຕ້ອງໃຫ້ກຽດເມຍ, ເຄົາລົບເມຍ. ຖ້າເມຍບໍ່ແຕ່ງກິນໃຫ້, ເມຍບໍ່ດູແລເຮືອນຊານບ້ານຊ່ອງ, ເຮົາກໍບໍ່ມີປະເທດ, ເຮົາກໍບໍ່ມີເຮືອນທີ່ສະຫງົບສຸກ ແມ່ນບໍ່ແມ່ນ? ເພາະສະນັ້ນແລ້ວ ເຮົາກໍຕ້ອງໃຫ້ອະໄພເຊິ່ງກັນແລະກັນເນາະທຸກທ່ານເນາະ. ແລະເພິ່ນຈຶ່ງບອກວ່າ ສິນສະເໝີກໍຈຶ່ງເຈີກັນ. ຕໍ່ມາລະຫວ່າງອ້າຍກັບນ້ອງ, ເຮົາຕ້ອງມີຄວາມຮັກແພງກັນເນາະທຸກທ່ານເນາະ, ບໍ່ຮ້າຍ, ບໍ່ດ່າ, ບໍ່ຕີກັນ. ເວລາອ້າຍເອື້ອຍນ້ອງຜິດກັນຖຽງກັນ, ຄົນທີ່ເສຍໃຈທີ່ສຸດແມ່ນໃຜ? ພໍ່ກັບແມ່. ເພາະສະນັ້ນແລ້ວ ໃຜທີ່ເປັນອ້າຍນ້ອງກັນກໍຮັກແພງກັນດີບໍ່? ດີເນາະທຸກທ່ານເນາະ. ແລະຂໍ້ສຸດທ້າຍລະຫວ່າງເພື່ອນກັບເພື່ອນທີ່ເວົ້າໄປກໍຄື ຕ້ອງມີສັດຈະຕໍ່ກັນ, ຕ້ອງເປັນຄົນດີ ແລະຊ່ວຍເຫຼືອເຊິ່ງກັນແລະກັນເນາະທຸກທ່ານເນາະ. ເໝືອນກັບທ່ານຂົງຈື້, ດຽວໃຫ້ເບິ່ງຮູບນີ້. ທ່ານຂົງຈື້ໄດ້ກ່າວໄວ້ວ່າ ການປົກຄອງປະເທດຊາດບ້ານເມືອງຕ້ອງເລີ່ມຕົ້ນຈາກປົກຄອງຕົນເອງກ່ອນ. ທ່ານຂົງຈື້ນີ້ໃນໂລກໃບນີ້ບໍ່ມີໃຜບໍ່ຮູ້ຈັກ. ເພິ່ນນັ້ນເປັນອະລິຍະເຈົ້າທີ່ປົກຄອງບ້ານເມືອງດ້ວຍຄຸນນະທຳ, ດູແລປະຊາຊົນດ້ວຍຄຸນນະທຳ. ເພິ່ນຈຶ່ງບອກວ່າ ຖ້າຢາກໃຫ້ປະເທດຊາດບ້ານເມືອງສະຫງົບສຸກ ຕ້ອງເລີ່ມຕົ້ນຈາກໂຕເຮົາກ່ອນ, ເໝືອນກັບພາບນີ້ ທຸກທ່ານຈື່ໃຫ້ດີເດີ. ເຮົາຕ້ອງເປັນຄົນດີ. ຫຼັງຈາກເຮົາເປັນຄົນດີ ລູກກໍດີນຳ ພໍ່ແມ່ກໍດີນຳ ຄອບຄົວດີ. ຄັນຄອບຄົວຫຼາຍໆຄອບຄົວດີ ສັງຄົມກໍດີ ແມ່ນບໍ່ແມ່ນ? ບໍ່ມີຄວາມວຸ່ນວາຍ. ເມື່ອສັງຄົມດີ ປະເທດຊາດກໍດີ ຈະເລີນຮຸ່ງເຮືອງ. ຖ້າປະເທດຊາດທຸກປະເທດມີແຕ່ຄົນດີເບິດ ໂລກເຮົາເປັນຈັ່ງໃດ? ສະຫງົບສຸກ. ໂລກເຮົາກໍບໍ່ຕ້ອງມີສົງຄາມເໝືອນກັບທຸກມື້ນີ້ ແມ່ນບໍ່ແມ່ນ? ມີແຕ່ຂ່າວຊິຍິງປະລຳມະນູນ ຊິຂ້າກັນ ຊິຕີກັນ ຍາດແຍ່ງປະເທດຊາດບ້ານເມືອງ. ເລີ່ມຕົ້ນຈາກຄົນບໍ່ມີຄຸນນະທຳ ເພາະຄົນນັ້ນບໍ່ສຶກສາທຳມະ. ຫາແຕ່ເງິນຫາແຕ່ຄຳ ຍິ່ງມີຕຳແໜ່ງລາບຍົດສູງ ຍິ່ງພະຍອງຕົວ. ເຮັດຫຍັງກໍໄດ້ ຂົ່ມເຫງປະຊາຊົນ ແບບນັ້ນບໍ່ເອົາ. ຕ້ອງເປັນຄົນດີ ດູແລປະຊາຊົນດ້ວຍຄຸນນະທຳ ຈຶ່ງເອີ້ນວ່າເປັນຜູ້ນຳທີ່ດີໄດ້. ຖ້າປະຊາຊົນເຄົາລົບນັບຖືເຮົາ ສະແດງວ່າເຮົາເປັນຄົນດີ. ຖ້າເມື່ອໃດທີ່ປະຊາຊົນບໍ່ຟັງເຮົາແລ້ວ ເຮົາຕ້ອງພິຈາລະນາຕົນເອງວ່າເຮົາເຮັດຫຍັງຜິດພາດໄປບໍ່? ຕ້ອງປັບປ່ຽນຕົວເອງໃຫ້ໄວ. ຖ້າເປັນແບບນີ້ ປະເທດຊາດບ້ານເມືອງເຮົາກໍສະຫງົບສຸກ ແລະ ເປັນແຜ່ນດິນທຳ ແຜ່ນດິນທອງ. ດີບໍ່ທຸກທ່ານ? ເລີ່ມຕົ້ນຈາກເຮົາສຶກສາທຳມະ ເປັນຄົນດີ ໝັ່ນສ້າງບຸນສ້າງກຸສົນ, ມື້ໜຶ່ງປະເທດຊາດບ້ານເມືອງເຮົາ ບ້ານປ່າກ້ວຍທົ່ງ ກໍຈະກາຍເປັນອີກໝູ່ບ້ານໜຶ່ງທີ່ສະຫງົບສຸກ ມີແຕ່ຄົນດີ. ຜູ້ນ້ອຍສຳຜັດໄດ້ລຽບຮ້ອຍແລ້ວ. ເມື່ອມາກໍຈະເຫັນພໍ່ໆແມ່ໆ ອ້າຍເອື້ອຍນ້ອງຄອຍຕ້ອນຮັບດູແລເຊິ່ງກັນແລະກັນ. ແບບນີ້ຈຶ່ງເອີ້ນວ່າມີແຕ່ຄົນດີ, ໃຜມາກໍຢາກມາຢ້ຽມມາຢາມ. ພວກຜູ້ນ້ອຍໄປທ່ຽວນະຄອນພະນົມມາ, ຊິກັບເຂົ້າທາງລາວ ກໍພາດບໍ່ໄດ້ຢາກມາຢ້ຽມ. ແມ່ນບໍ່ແມ່ນ? ເພາະວ່າມາແລ້ວອົບອຸ່ນ, ມາກິນເຂົ້ານຳຈັກບາດກ່ອນນາ, ກໍເລີຍວ່າແວ່ມາຫາ. ບໍ່ໄດ້ມີແຜນທີ່ຈະມາເປັນຈັ່ງຊັ້ນຈັ່ງຊີ້, ແຕ່ວ່າຕັ້ງໃຈໄປທ່ຽວ, ແຕ່ຈັ່ງໃດກໍໄດ້ກາຍມາທາງນີ້ແລ້ວ, ຈັ່ງໃດກໍຊິລົງທ່າແຂກຢູ່ແລ້ວ, ແວ່ມາຫາກ່ອນນາ, ຄິດຮອດອ້າຍເອື້ອຍນ້ອງພີ່ນ້ອງຂອງເຮົາ. ດີບໍ່ດີທຸກທ່ານ? ສຳລັບໃນມື້ນີ້ຜູ້ນ້ອຍກໍຮ່ວມຜູກບຸນສຳພັນກັບທຸກທ່ານໄວ້ພຽງເທົ່ານີ້. ຫວັງວ່າທຸກທ່ານນັ້ນຈະກາຍເປັນຄົນດີ. ບ້ານປ່າກ້ວຍທົ່ງຂອງເຮົາກໍຈະກາຍເປັນບ້ານເມືອງທີ່ສະຫງົບສຸກ, ປະເທດຊາດບ້ານເມືອງ ປະເທດລາວເຮົາ ຈຶ່ງຈະກາຍເປັນແຜ່ນດິນທຳ ແຜ່ນດິນທອງ. ເລີ່ມຕົ້ນຈາກຄຸນນະສຳພັນຫ້າ, ເລີ່ມຕົ້ນຈາກການບຳເພັນຕົນໃຫ້ເປັນຄົນດີນັ້ນເອງທຸກທ່ານເນາະ. ຫາກມື້ນີ້ຜູ້ນ້ອຍເວົ້າຂາດຕົກບົກຜ່ອງປະການໃດ, ຂໍໃຫ້ຟ້າເບື້ອງບົນໂປດປະທານອະໄພ ປະທານປັນຍາ, ຂໍໃຫ້ນັກທຳອາວຸໂສທຸກທ່ານໄດ້ໂປດສົ່ງເສີມຊີ້ແນະຜູ້ນ້ອຍອີກຕື່ມເດີ. ອະນຸໂມທະນາ ສາ ສາທຸ. ຮຽນເຊີນອາວຸໂສແມ່ໆທຸກທ່ານຢືນຂຶ້ນ. ດຽວອາຈານຈິນນະພາຄົງຄຳນັບສິ່ງສັກສິດສາມຄຳນັບ, ຫັນໜ້າມາພວກເຮົາພ້ອມກັນບອກວ່າ ຂອບໃຈອາຈານຈິດນະພາເນາະ. ເອົາ ໜຶ່ງ ສອງ ສາມ. ຂອບໃຈອາຈານຈິດນະພາ. ຂອບໃຈພໍ່ໆແມ່ໆ ອ້າຍເອື້ອຍນ້ອງທຸກຄົນທີ່ວ່າຄອຍອົບອຸ້ມດູແລເດີ. ໂມທະນາ. ເຫັນບໍ່ທຸກທ່ານ, ເຫັນຮອຍຍິ້ມແບບນີ້ ຜູ້ນ້ອຍກໍຢາກມາທ່ຽວ ມາຢ້ຽມມາຢາມຢູ່ຕະຫຼອດ. ມາຍາມໃດກໍມີແຕ່ຄົນຍິ້ມໃສ່. ແບບນີ້ກາຍໄປກາຍມາກໍຊິມາຢ້ຽມ ດີບໍ່? ໂມທະນາສາທຸເດີ. ສາທຸ. ຮຽນເຊີນທຸກທ່ານນັ່ງລົງໄດ້. ດຽວຮຽນເຊີນນັ່ງລົງກ່ອນເດີ. ເອົາ ເປັນຈັ່ງໃດຟັງທຳມະໃນມື້ນີ້? ດີບໍ່? ມີໂອກາດຢາກມາຟັງອີກບໍ່? ເນາະ ຟັງທຳມະ ມັນກໍຈະເປັນການສະໂລມຈິດໃຈຂອງເຮົາ ເວລາເຮົາເຈີ ເຂົາເຈົ້າເອີ້ນວ່າອຸກໃຈແມ່ນບໍ່ແມ່ນ? ທຳມະຈະຊ່ວຍໄດ້. ອຸກໃຈ ບໍ່ສະບາຍໃຈ ກັງວົນ ເຮົາເປີດທຳມະຟັງ ຫຼືວ່າມີໂອກາດໄດ້ມາຟັງທຳມະແບບນີ້ ກໍຈະເຮັດໃຫ້ເຮົາດີຂຶ້ນ. ທຳມະກໍຄືນີ້ແຫຼະ ໜຶ່ງກໍຄືຊ່ວຍໂຕເຮົາເອງ. ຫຼັງຈາກຊ່ວຍໂຕເຮົາເອງແລ້ວກໍຊ່ວຍໃຜ? ຊ່ວຍອ້າຍເອື້ອຍນ້ອງພໍ່ແມ່ເຮົາ ແລ້ວກໍຊ່ວຍໃຜຕໍ່ໄປ? ຊ່ວຍເພື່ອນບ້ານ ຊ່ວຍໝູ່ບ້ານ ແລ້ວກໍຊ່ວຍອອກໄປເລື້ອຍໆ. ຖ້າວ່າເຮົາໜຶ່ງຄົນເປັນຄົນດີ ເຮົາບໍ່ຕ້ອງຄາດຫວັງຈາກຄົນອື່ນ, ເຮົາເລີ່ມຈາກໂຕເຮົາກ່ອນອັນດັບແລກ ແມ່ນບໍ່ແມ່ນ? ຖ້າເຮົາບໍ່ດີ ເຮົາໄປຫວັງໃຫ້ຄົນອື່ນດີໄດ້ບໍ່? ບໍ່ໄດ້. ແລ້ວເຮົາສາມາດໄປບັງຄັບເຂົາເຈົ້າໄດ້ບໍ່? ບໍ່ໄດ້. ສະນັ້ນແລ້ວເຮົາຕ້ອງປ່ຽນຈາກໂຕເຮົາ ດີບໍ່ດີ? ໜຶ່ງຄົນປ່ຽນແປງເນາະ ຄອບຄົວນັ້ນກໍຈະດີຂຶ້ນ, ພໍ່ແມ່ອ້າຍເອື້ອຍນ້ອງດີຂຶ້ນ, ເປັນຄອບຄົວທີ່ເຂົາເຈົ້າເອີ້ນວ່າສາມັກຄີກົມກຽວ. ແລ້ວກໍມັນກໍຈະສົ່ງຕໍ່ໄປໄດ້ເອງ, ປຽບສະເໝືອນແມ່ດວງຈັນ ແມ່ທອງວັນນີ້ແຫຼະ, ຄອບຄົວເພິ່ນເປັນຄອບຄົວທີ່ປະຕິບັດບຳເພັນຖືສິນກິນເຈ, ເຮັດໃຫ້ອ້າຍເອື້ອຍນ້ອງຮັກໃຄ່ປອງດອງກັນ, ແມ່ນບໍ່ແມ່ນ? ແລະເຫັນທຳມະທີ່ດີກໍເລີຍຢາກສົ່ງຕໍ່ຊື່ໆ, ບໍ່ໄດ້ມີຫຍັງເລີຍເນາະ, ເຮັດອາຫານເຈແຈກ, ໄດ້ກິນອາຫານເຈ, ໄດ້ໄປສຶກສາວ່າອາຫານເຈດີ, ກໍເລີຍສົ່ງຕໍ່, ຢາກໃຫ້ໝູ່ບ້ານຂອງເພິ່ນນັ້ນເປັນໝູ່ບ້ານຄົນມີໂອກາດໄດ້ກິນເຈ, ໄດ້ກິນອາຫານສຸຂະພາບເນາະ. ສຸຂະພາບຈະດີ. ຖ້າວ່າເຮົາກິນອາຫານປັດຈຸບັນນີ້ນະ ແຮ່ງຢູ່ນະຄອນຫຼວງວຽງຈັນ ອາວຸໂສທຸກທ່ານ ແຮ່ງມີແຕ່ເຄມີ. ຄົນເຈັບຄົນປ່ວຍຫຼາຍ ຈົນວ່າລົ້ນໂຮງໝໍຢູ່ນະຄອນຫຼວງວຽງຈັນນະ. ແຕ່ວ່າເຮົາກິນອາຫານ ທີ່ຈິງແລ້ວເຮົາກິນອາຫານກັບສຸຂະພາບຢູ່ແລ້ວແຫຼະ ຍິ່ງມາປັບປ່ຽນໃຫ້ກິນແບບວ່າດີຂຶ້ນນະ ສຸຂະພາບຈະແຂງແຮງຢ່າງແນ່ນອນເນາະ. ທຳມະຂອງເຮົາທີ່ວ່າເອົາມາຮ່ວມສຶກສາໃນມື້ນີ້ ກໍເອີ້ນວ່າເປັນການສົ່ງເສີມໃຫ້ເຮົານະເປັນຄົນດີ ເປັນຄອບຄົວທີ່ດີ ເປັນພໍ່ແມ່ທີ່ມີຄວາມເມດຕາ ເປັນລູກເຕົ້າທີ່ມີຄວາມກະຕັນຍູ ເປັນອ້າຍນ້ອງທີ່ຮັກໃຄ່ປອງດອງ. ມັນກໍຈະເຮັດໃຫ້ໂລກຂອງເຮົາສະຫງົບສຸກ ບໍ່ໄດ້ມີຫຍັງຫຼາຍ. ອາວຸໂສທ່ານ ການສຶກສາທຳມະ ເອົາທຳມະໄປປະຕິບັດກໍມີປະມານນີ້ແຫຼະເນາະ. ດຽວລຳດັບຕໍ່ໄປ ເຮົາກໍຈະກັບບ້ານ ເພາະວ່າເຫັນເດັກໆຫຼາຍຄົນກໍຫຼັບແລ້ວເນາະ.